ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 12 ກຸມພາ 2026 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ. ມື້ນີ້ກໍຈະມາເວົ້າເຖິງການເມືອງ ກ່ຽວກັບຄວາມຂັດແຍ່ງ ຂອງການຂັດແຍ່ງໃນລັດຖະບານສອງຝ່າຍ ຄືລັດຖະບານຝ່າຍລາຊະອານາຈັກລາວ ແລະ ລັດຖະບານຄອມມູນິດ ສປປ ລາວ. ເຮົາຊິເຮັດຈັ່ງໃດ ເຮົາຈຶ່ງຈະແກ້ໄຂບັນຫາການເມືອງລາວນີ້ໃຫ້ຕົກລົງກັນໄດ້? ເພາະວ່າເຮົາເສຍເວລາກັນມາໄດ້ 50 ປີແລ້ວ ທີ່ລັດຖະບານທັງສອງຝ່າຍບໍ່ຍອມເຂົ້າເຈລະຈາກັນ. ຄອມມູນິດກໍບໍ່ຍອມເຈລະຈາກັບຝ່າຍລັດຖະບານຝ່າຍຂວາ ຫຼັງຈາກເລີກລົ້ມສັນຍາວຽງຈັນ 173 ໄປແລ້ວ. ລັດຖະບານຜະເດັດການຄອມມູນິດໄດ້ຍຶດຄອງອຳນາດພັກດຽວມາຕະຫຼອດຈົນເຖິງທຸກວັນນີ້ ແລະ ລັດຖະບານຝ່າຍລາຊະອານາຈັກລາວ ທີ່ເປັນລັດຖະບານທີ່ຖືກຕ້ອງນຳກົດໝາຍ ໄດ້ຖືກໂຄ່ນລົ້ມ ແລະ ຂັບໄລ່ອອກຈາກອຳນາດ ແລະ ກັບກາຍມາເປັນອົບພະຍົບ ລີ້ໄພການເມືອງຕ່າງແດນ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງນີ້ ເພື່ອໃຫ້ນັກການເມືອງທຸກກຸ່ມທຸກກ້ອນ ນຳເອົາໄປພິຈາລະນາ ແລະ ແກ້ໄຂວ່າຄຳເວົ້າໃນມື້ນີ້ ມັນຈະມີດີມີເສຍກັບພັກການເມືອງຕ່າງໆແນວໃດ ແລະ ເກັບມາເຈລະຈາກັນ ສຶກສາຮ່ວມກັນ ພີ່ນ້ອງ. ໃຫ້ພັກການເມືອງທຸກພັກຍ້ອນຄືນຫຼັງໄປ 50 ປີແລ້ວ ເຮົາເສຍເວລາມາ ເຮົາເສຍເວລາໄປ 50 ປີເຕັມໆ ແລ້ວໃຫ້ໄປວິໄຈເບິ່ງວ່າເຮົາບົກຜ່ອງຢູ່ໝ່ອງໃດ? ລັດຖະບານຝ່າຍລາຊະອານາຈັກລາວນີ້ບົກຜ່ອງຢູ່ໝ່ອງໃດ? ເປັນຫຍັງຈຶ່ງບໍ່ມີຮູບປະທຳຫຍັງເກີດຂຶ້ນຈິງຈັງ ກ່ຽວກັບການຂັດແຍ່ງ ຕໍ່ລອງຕໍ່ວ່າກັນທາງດ້ານການເມືອງ? ມີແຕ່ຝ່າຍຄອມມູນິດເປັນຝ່າຍໂຈມຕີຝ່າຍດຽວ. ຝ່າຍລັດຖະບານລາຊະອານາຈັກລາວກໍເປັນຝ່າຍປະທະປະທ້ວງໃນຄວາມຜິດຂອງລັດຖະບານຝ່າຍຄອມມູນິດ, ແຕ່ບໍ່ມີການປະທະປະທ້າງແບບຈິງຈັງ. 50 ປີຜ່ານໄປ, ເຫດການມັນຈຶ່ງເຢັນລົງທຸກວັນ ທຸກວັນ. ພີ່ນ້ອງ ໃຫ້ເຂົ້າໃຈ. ແມ່ນຕອນນັ້ນຂ້າພະເຈົ້າອາຍຸຍັງບໍ່ທັນເຖິງຈະເຂົ້າມາເປັນຜູ້ນຳ ຈະເຂົ້າມາຫຼິ້ນການເມືອງຢ່າງເຖິງຖອງ, ແຕ່ດຽວນີ້ຂ້າພະເຈົ້າກໍອາຍຸສົມຄວນທີ່ຈະເຂົ້າມາເປັນຜູ້ນຳພັກການເມືອງ ແລະ ເປັນຜູ້ນຳປະເທດໄດ້ ດ້ວຍຄວາມປະສົບການຫຼາຍຢ່າງໃນອະດີດຂອງຂ້າພະເຈົ້າ ນັບຕັ້ງແຕ່ເຍົາວະຊົນຂຶ້ນມາ, ແຕ່ຂ້າພະເຈົ້າອາຍຸ 15 ປີ, ຂ້າພະເຈົ້າໄດ້ປະເຊີນກັບຄວາມຫຍຸ້ງຍາກ, ປະເຊີນຢູ່ກັບຄວາມລຳບາກ ໃນສິ່ງທີ່ຂ້າພະເຈົ້າບໍ່ຄວນຈະປະເຊີນ, ເພາະສົງຄາມມັນຢຸດຕິກັນໃນວັນທີ 11 ກຸມພາ 1973 ໄດ້ເຊັນສັນຍາລວມກັນທັງສອງຝ່າຍ. ຝ່າຍລັດຖະບານລາຊະອານາຈັກລາວເປັນຝ່າຍຖືກຕ້ອງຕາມກົດໝາຍ, ເປັນຝ່າຍທີ່ປົກຄອງປະເທດ, ເປັນຝ່າຍທີ່ລັດຖະບານສາກົນຮັບຮູ້ວ່າເປັນລັດຖະບານທີ່ຖືກຕ້ອງ ແລະ ຍອມເຊັນສັນຍາເຈລະຈາຢຸດຍິງ ໃຫ້ລາວໂຮມລາວ ໃນວັນທີ 11 ກຸມພາ 1973 ໃຫ້ພວກຄອມມູນິດທີ່ເປັນຜູ້ກໍ່ການຮ້າຍໃນເມື່ອກ່ອນນັ້ນ ໄດ້ເຂົ້າຮ່ວມຂະບວນການການເມືອງ ເພື່ອຢຸດຕິສົງຄາມ. ອັນນີ້ຄືຄວາມປາດຖະໜາດີຂອງຝ່າຍລັດຖະບານລາຊະອານາຈັກລາວ. ພີ່ນ້ອງ ໄດ້ພາກັນປົດອາວຸດຍຸດທະການ ເພາະຫວັງວ່າທັງສອງກ້ຳສອງຝ່າຍ ຄົງຈະສະໝານສາມັກຄີກັນຢ່າງຈິງຈັງ, ຍຸຕິສົງຄາມຢ່າງຈິງຈັງ, ແຕ່ສຸດທ້າຍມັນກໍຖືກແຜນຫຼອກ, ຖືກແຜນລວງຂອງພັກຄອມມູນິດ ສປປ ລາວ ໃນປັດຈຸບັນນີ້ ຈຶ່ງພາເຮັດໃຫ້ຄວາມແຕກຫັກເກີດຂຶ້ນຢູ່ໃນປະເທດລາວ. ລັດຖະບານຝ່າຍລາຊະອານາຈັກລາວປົດອາວຸດເຂົ້າສາງລຽບຮ້ອຍ, ບໍ່ມີປັນຍາຈະລຸກຂຶ້ນມາຕອບໂຕ້ ຫຼືວ່າປະທະປະທ້າງກັບພວກກໍ່ການຮ້າຍຝ່າຍຊ້າຍ, ຝ່າຍສຸພານຸວົງ. ເພາະຝ່າຍກໍ່ການຮ້າຍຝ່າຍຊ້າຍ ສຸພານຸວົງ ມີທະຫານແກວຫຼາຍແສນຄົນທີ່ແບັກອັບຢູ່, ທີ່ຢູ່ເບື້ອງຫຼັງຢູ່, ເຊິ່ງເຮັດໃຫ້ທະຫານຂອງຝ່າຍຂວານີ້ອ່ອນລ້າ, ບໍ່ມີພະລັງຈະລຸກຂຶ້ນມາຕໍ່ຕ້ານ, ບໍ່ມີພະລັງຈະລຸກຂຶ້ນມາຍຶດອຳນາດ, ເລີຍປະລະ, ປ່ອຍປະລະເລີງ, ເຮັດໃຫ້ພວກກໍ່ການຮ້າຍ ພັກຄອມມູນິດ ສປປ ລາວ ນີ້ ໄດ້ມີອຳນາດ ແລ້ວກໍຍຶດອຳນາດໄປ, ປະກາດຄວ່ຳບາດລັດຖະບານຝ່າຍລາຊະອານາຈັກລາວ ໃນວັນທີ 2 ທັນວາ 1975. ຫຼັງຈາກນັ້ນ ນັກຮຽນນັກສຶກສາ ເຊິ່ງໃນຫັ້ນມີຂ້າພະເຈົ້າຜູ້ໜຶ່ງ ທີ່ຖືກຈັບກຸມ ສະເພາະແຕ່ລູກເຕົ້າຂອງຄອບຄົວທະຫານ ຢູ່ໃນຕົວເມືອງຕ່າງໆ ຈະຕ້ອງຖືກຈັບກຸມ, ເອົາໄປສ່ອງແສງ, ເອົາໄປສຳມະນາ, ເອົາໄປລົງໂທດ, ເວົ້າງ່າຍໆຊະ. ແຕ່ໃນຫັ້ນກໍມີຂ້າພະເຈົ້າ, ຄອບຄົວຂອງຂ້າພະເຈົ້ານະ. ດັ່ງນັ້ນລະຈຶ່ງພາໃຫ້ຂ້າພະເຈົ້ານີ້ມີໃຈສູ້ກັບຄວາມບໍ່ເປັນຈິງ, ສູ້ກັບພວກມານຮ້າຍຕໍ່ແຜ່ນດິນ. ພີ່ນ້ອງ, ຂ້າພະເຈົ້າໄດ້ລຸກຂຶ້ນຕໍ່ສູ້ຕັ້ງແຕ່ປີ 1975 ມື້ເຂົາຍຶດອຳນາດໄປ. ຕໍ່ມາຂ້າພະເຈົ້າກໍໄດ້ເຂົ້າຮ່ວມກັບຂະບວນການກູ້ຊາດ ກໍບໍ່ຫຼາຍຕອນນັ້ນ ກໍເກົ້າຄົນ 10 ຄົນໃນກຸ່ມໜຶ່ງ ພີ່ນ້ອງ ກໍບໍ່ໄດ້ມາກ ເພາະວ່າຄົນສ່ວນໃຫຍ່ແມ່ນຖືກຈັບໄປຂັງຄຸກຢູ່ທາງເຊໂປນ, ຊຽງຂວາງ, ແລ້ວແຕ່ສາລະວັນ, ປາກເຊ, ແລ້ວແຕ່ເຂົາຈະຈັບໄປ. ແຕ່ກໍອອກມາລວມຕົວກັນ, ພວກໃດບໍ່ຢາກໄປສຳມະນາ ເພິ່ນວ່າ ເຮົາກໍອອກມາລວມຕົວກັນຕໍ່ສູ້ກັບຄວາມບໍ່ຖືກຕ້ອງ. ພີ່ນ້ອງ, ຂ້າພະເຈົ້າຈະຫຍໍ້ເຂົ້າມັນສັ້ນໆ. ນີ້ຄືປະສົບປະການທີ່ຂ້າພະເຈົ້າຮຽນມາ, ຮູ້ມາ ທາງດ້ານການເມືອງ. ປະສົບປະການຢູ່ໃນປ່າ 5 ປີ, ເຫັນທຸກຢ່າງ, ເຫັນທຸກຢ່າງ, ສິ່ງທີ່ເກີດຂຶ້ນໃນຂະບວນການກູ້ຊາດ ທີ່ເພິ່ນຮ້ອງວ່າ ໃນສະໄໝກ່ອນວ່າລັດຖະບານພັດຖິ່ນນັ້ນ. ແຕ່ຂ້າພະເຈົ້າກໍຢູ່ໃນປ່າ ແລະ ກໍມີຫຼາຍທ່ານທີ່ຍັງຄົງຊີວິດຢູ່ໃນປ່າມາຕະຫຼອດ ຈົນຕົກຄ້າງ ຕມ ຢູ່ໃນປະເທດໄທປັດຈຸບັນນີ້ ຫຼາຍຄອບຄົວ, ຫຼາຍພັນໆຄອບຄົວທີ່ຕົກຄ້າງ ຕມ ແລະ ກໍບໍ່ສາມາດຈະມາອົບພະຍົບມາປະເທດທີສາມໄດ້, ຈຶ່ງໄດ້ຍອມຈຳນົນຢູ່ໃນປະເທດທີສອງເທົ່າທຸກວັນນີ້. ໂອເຄ, ແຕ່ພວກເພິ່ນກໍຍັງມີໃຈຢາກຈະຕໍ່ສູ້ເພື່ອນຳເອົາຄວາມເປັນທຳມາສູ່ປະເທດຊາດບ້ານເມືອງ, ແຕ່ມັນກໍເຫຼັກຫຼາຍກ່ອນຖ່ານ, ກໍບໍ່ສາມາດຈະຕິງໂຕໄດ້ ພີ່ນ້ອງ. ເຮົາເຂົ້າໃຈດີ ເພາະເຮົາຜ່ານເຫດການນັ້ນມາກ່ອນ, ເຮົາຈຶ່ງມາສາມາດມາເລົ່າເລື່ອງ, ເຮົາສາມາດມາປ່ຽນແປງ, ມາແນະນຳ, ມາແກ້ໄຂການເມືອງໃໝ່ຂຶ້ນມາໃຫ້ມັນຖືກຕ້ອງ ເພື່ອຈະນຳເອົາໄຊຊະນະເຂົ້າໄປສູ່ແຜ່ນດິນ. ອັນນີ້ຄືເຫດການທີ່ມັນຜ່ານໆມາໃນປະສົບປະການຂອງຂ້າພະເຈົ້າ ຈຶ່ງມີວັນນີ້, ຂ້າພະເຈົ້າຈຶ່ງມີວັນນີ້. ຫຼິ້ນການເມືອງ ເຮັດການເມືອງ ບໍ່ແມ່ນວ່າຈະຄິດຈະອອກມາ 2-3 ເດືອນ 5-6 ເດືອນອອກມາ, ບໍ່ແມ່ນ ພີ່ນ້ອງ. ພວກທ່ານສັງເກດເບິ່ງວ່າໃນປີ 2016 2017 2018 2019 2020 ມີນັກເຄື່ອນໄຫວມາກມາຍ ມີຄົນຮັກຊາດມາກມາຍ ອອກມາໃນໜ້າໂຊຊຽວມີເດຍ ອອກມາໃນໜ້າທີວີ ມາລີມາ ອອກມາໃນຢູທູບ ອອກມາໃນເຟສບຸກ ສ່ຳກັບແມງເມົາບິນຢູ່ໜ້າຈໍ. ແລະ ພວກທ່ານສັງເກດວ່າດຽວນີ້ມີບໍ່? ຄົນຈຳນວນທີ່ພວກທ່ານເຫັນຢູ່ໃນເຕັມໜ້າຈໍ ຈໍໜຶ່ງຫ້າຄົນ ຫົກຄົນນະ ພວກທ່ານເຫັນບໍ່? ປາກົດການເຫັນຢູ່ໃນໜ້າຈໍຕໍ່ມາບໍ່? ດຽວນີ້ບໍ່ມີ ພີ່ນ້ອງ. ໃຫ້ສັງເກດເອົາ ແລະ ໃຫ້ວິໄຈເອົາ. ການທີ່ຈະເປັນຜູ້ນຳຜູ້ໜຶ່ງຂຶ້ນມາ ບໍ່ແມ່ນຈະຄິດໄດ້ຂ້າມມື້ຂ້າມວັນແລ້ວມາເປັນຜູ້ນຳ. ມັນຕ້ອງມີສາຍເລືອດ, ມັນຕ້ອງມີການປະສົບການມານານເປັນ 10 20 ປີ ຈຶ່ງສາມາດໄຕ່ເຕົ້າຂຶ້ນມາເຖິງຂັ້ນນີ້ໄດ້. ແຕ່ຄວາມຈິງຂ້າພະເຈົ້າກໍບໍ່ຢາກໄຕ່ເຕົ້າຂຶ້ນມາເປັນຜູ້ນຳ, ບໍ່ຄິດຈັກໜ້ອຍວ່າຈະຂຶ້ນມາເປັນຜູ້ນຳ ແລະກໍບໍ່ຄິດຈັກໜ້ອຍວ່າຈະມາເປັນອັນນ່າ ມາຕັ້ງອັນນັ້ນ ພັກການເມືອງຂຶ້ນໃຫຍ່ໂຕແບບນີ້ ບໍ່ເຄີຍຄິດ. ຄິດວ່າມີແຕ່ຢາກຈະຍ່າງນຳຫຼັງເຈົ້ານາຍ, ຢາກຍ່າງນຳຫຼັງຜູ້ທີ່ອາວຸໂສກວ່າ ເພື່ອວ່າຈະຊ່ວຍເຫຼືອພວກເພິ່ນໄປສູ່ຄວາມສຳເລັດໃນອະນາຄົດໄດ້ ພີ່ນ້ອງ. ແຕ່ເວລາມັນຜ່ານມາ 30 ປີ 40 ປີເຂົ້າ, ເຮົາກໍເຫັນວ່າເຫດການທີ່ເພິ່ນເຮັດຜ່ານໆມານີ້ ມັນເຮັດບໍ່ຖືກຈຸດ, ມັນທຳບໍ່ຖືກຈຸດ, ມັນເວົ້າບໍ່ຖືກຈຸດ. ມັນເປັນການສ້າງລະຄອນການເມືອງຂຶ້ນມາ ເພື່ອໃຫ້ຄົນຫຼົງເຊື່ອ ແລະກໍຝາກຄວາມຫວັງ, ຕັ້ງຄວາມຫວັງໄວ້ ເພື່ອວ່າຈະໄດ້ກັບປະເທດລາວ. ແຕ່ສຸດທ້າຍມາກໍວ່າງເປົ່າ, ບໍ່ມີຜູ້ໃດໄດ້ສຳເລັດຈັກຄົນ. ອັນນີ້ຈຶ່ງເປັນບົດຮຽນໃຫ້ຂ້າພະເຈົ້ານີ້ ຈຳເປັນຈະຕ້ອງອອກມາເປັນຜູ້ນຳ. ມັນມີຄວາມຈຳເປັນ, ບໍ່ແມ່ນວ່າເຮົາຢາກເປັນເອງ. ຫຼາຍຄົນບໍ່ເຂົ້າໃຈວ່າຂ້າພະເຈົ້ານີ້ຢາກຂຶ້ນມາເປັນເອງ ຜູ້ນຳຊີ້ ຈະມາສ້າງຖານະຕົວເອງ. ໂນ, ມັນມີຄວາມຈຳເປັນ. ເຫດການມັນບີບບັງຄັບໃຫ້ຄົນຜູ້ໜຶ່ງລຸກຂຶ້ນມາເປັນຜູ້ນຳ, ໃນເມື່ອວ່າມັນເຫັນເຫດການຕ່າງໆທີ່ມັນເກີດຂຶ້ນຜ່ານມາ ແລະ ມັນບໍ່ຖືກຕ້ອງຕາມຈຸດການເມືອງ, ຕາມລະບົບການເມືອງ. ເຮົາເບິ່ງຄືນຫຼັງໄດ້ວ່າ ສປປ ລາວ ມື້ເລີ່ມຕົ້ນມັນອອກເປັນຜູ້ກໍ່ການຮ້າຍ ມັນມີຈັກຄົນ? ມັນມີແຄ່ຫ້າຫົກຄົນ ຜູ້ນຳເຂົາ. ໂອເຄ, ຕໍ່ມາກໍໃຫຍ່ຂຶ້ນ, ໃຫຍ່ຂຶ້ນ, ຕໍ່ມາກໍໄດ້ສອງແຂວງພາກເໜືອເປັນທີ່ໝັ້ນ. ໂອເຄ, ມັນໃຊ້ວິທີໃດ? ການເມືອງມັນໃຊ້ຄືລັດຖະບານຝ່າຍລາຊະອານາຈັກລາວບໍ່? ບໍ່, ກົງກັນຂ້າມກັນປານຟ້າກັບດິນ. ແລ້ວມັນກໍຄ່ອຍເສີມຂະຫຍາຍ ຂົນຂວາຍພໍ່ແມ່ພີ່ນ້ອງປະຊາຊົນຊາວຊົນນະບົດ ຊົນເຜົ່າ ເພື່ອໃຫ້ຫຼົງເຂົ້າສູ່ຂະບວນການກໍ່ການຮ້າຍນຳເຂົາເຈົ້າ. ສຸດທ້າຍມາ ພວກຊົນເຜົ່າຢູ່ຕາມຊົນນະບົດ ແມ່ນໄດ້ຂຶ້ນກັບເຂົາເບິດ ເພາະຫຼົງເຊື່ອເຂົາ. ແມ່ນບໍ່? ແລະ ລັດຖະບານຝ່າຍຂວານີ້ 50 ປີນີ້ ທີ່ຢູ່ໃນຕ່າງປະເທດນີ້ ດຽວນີ້ມີຫຼາຍປານໃດ? ປະຊາຊົນທີ່ໃຫ້ນິຍົມຊົມຊອບ, ປະຊາຊົນທີ່ໃຫ້ຈົງຮັກພັກດີຈິງຈັງ ບໍ່ໄດ້ຮອດ 5 ເປີເຊັນ. ໃຈ ເຫດຜົນນີ້ແຫຼະຈຶ່ງໃຫ້ເຮັດໃຫ້ຂ້າພະເຈົ້ານີ້ມີຈິດໃຈຢາກຈະລຸກຂຶ້ນມາທ້ອນໂຮມ ຕຸ້ມໂຮມຄົນລາວຂຶ້ນມາໃໝ່, ນັກການເມືອງຂຶ້ນມາໃໝ່. ເຂົາວ່າເຮົາຕ້ອງຣີຟອມໃໝ່ ພີ່ນ້ອງ, ເຮົາຕ້ອງຣີຟອມການເມືອງນີ້ໃໝ່ເບິດ, ເຮົາຈຶ່ງສາມາດຈະໄດ້ໄຊຊະນະໃນອະນາຄົດຂ້າງໜ້າ. ການຣີຟອມນີ້ ມັນຕ້ອງປ່ຽນທຸກຢ່າງ. ສິ່ງທີ່ມັນເຮັດ ມັນທຳແລ້ວມັນບໍ່ສຳເລັດ, ມັນເປັນຈຸດອ່ອນຂອງພວກເຮົາ ຖິ້ມໄປ ແລະ ນຳເອົາຈຸດໃໝ່, ກົນໃໝ່, ນະໂຍບາຍໃໝ່ຂຶ້ນມາ ແລ້ວກໍນຳເອົາວິທີການໃໝ່ນີ້ເຂົ້າມາເຜີຍແຜ່ ແລ້ວກໍປະຕິບັດຕໍ່ໄປ. ແລະ ການຣີຟອມນີ້ ເຮົາຊິຣີຟອມແນວໃດ? ຂ້າພະເຈົ້າມີຄຳຕອບໃຫ້ພວກທ່ານ. ແຕ່ກ່ອນຈະໄປເຖິງຄຳຕອບ, ຂ້າພະເຈົ້າຂໍອະທິບາຍເລັກໆນ້ອຍໆເພີ່ມເຕີມຂຶ້ນມາອີກ ເພື່ອບໍ່ໃຫ້ທ່ານຂາດບົກຜ່ອງໃນຕອນໃດຕອນໜຶ່ງ. ແຕ່ການທີ່ທະຫານກ້າອອກມາໃນປີ 2015 ວັນທີ 2 ເດືອນ 9 ນີ້ຄືວັນເກີດ ວັນສ້າງຕັ້ງຂອງສາມເຫຼົ່າທັບທະຫານກ້າ ວັນທີ 2 ພີ່ນ້ອງ ເດືອນ 2 ວັນທີ 19 2015. ແຕ່ການທີ່ເຮົາຈະມາເປັນນັກການເມືອງ ເຮົາຕ້ອງມີນະໂຍບາຍວາງໄວ້ຮຽບຮ້ອຍ. ນະໂຍບາຍນັ້ນຄືຫຍັງ? ທີ່ເຮົາຜັກດັນຢາກໃຫ້ມັນ ໃຫ້ທຸກພັກການເມືອງນີ້ຍອມຮັບຮ່ວມກັນ ນັ້ນກໍຄືການຮື້ຟື້ນສົນທິສັນຍາ, ຮື້ຟື້ນສົນທິສັນຍາວຽງຈັນ ວັນທີ 21 ກຸມພາ 1973 ລາວລວມລາວ ອີງໃສ່ບົນພື້ນຖານຂອງໂຄງການ 18 ຂໍ້ ພີ່ນ້ອງ ທີ່ລັດຖະບານຝ່າຍຂວາບໍ່ເຄີຍຮຽກຮ້ອງ, ທີ່ລັດຖະບານຝ່າຍລາຊະອານາຈັກລາວບໍ່ເຄີຍຮຽກຮ້ອງຕໍ່ອົງການສາກົນ, ບໍ່ເຄີຍຮຽກຮ້ອງ ຫຼື ເປີດເຜີຍ ຫຼື ເຜີຍແຜ່ຕໍ່ປະຊາຊົນຄົນລາວ ທີ່ຢູ່ໃນລະບອບເສລີປະຊາທິປະໄຕ ພາຍໃຕ້ການປົກຄອງຂອງລັດຖະບານລາຊະອານາຈັກລາວ ບໍ່ເຄີຍມີ. ຂ້າພະເຈົ້າບໍ່ເຄີຍໄດ້ຍິນເຂົ້າຫູຂ້າພະເຈົ້າວ່າ ລັດຖະບານນັ້ນລັດຖະບານນີ້ ພະຍານັ້ນພະຍານີ້ ເຈົ້ານັ້ນເຈົ້ານີ້ ພັກນັ້ນພັກນີ້ ຈະເວົ້າເລື່ອງຮື້ຟື້ນສົນທິສັນຍາ ຂ້າພະເຈົ້າບໍ່ເຄີຍໄດ້ຍິນ. ແຕ່ດ້ວຍເຫດຜົນໂຕນີ້ ມັນຈຶ່ງລົ້ມເຫຼວ. ລັດຖະບານຜະເດັດການຄອມມູນິດ ມັນຈຶ່ງບໍ່ຢ້ານກົວ ເພາະລັດຖະບານຝ່າຍຂວາບໍ່ໄດ້ຈັບຜິດຈັບແມ່ນກັບຕໍ່ລັດຖະບານຝ່າຍຊ້າຍ. ຊ້ຳບໍ່ໜຳ ໄປຕໍ່ອາຍຸໃຫ້ເຂົາຊ້ຳ ພີ່ນ້ອງ, ໄປຕໍ່ອາຍຸໃຫ້ລາວແດງຊ້ຳ. ແທນທີ່ວ່າຈະຕັດກະທັດລັດລົງ ພັດໄປຕໍ່ອາຍຸໃຫ້ເຂົາ, ເຂົາຈຶ່ງສືບທອດມາຮອດ 50 ປີ. ຂ້າພະເຈົ້າຟັນທົງວ່າ ຜ່ານໆມາບໍ່ມີນັກການເມືອງໃດຈະມາເຜີຍແຜ່ ຫຼື ອະທິບາຍຄວາມຈິງເໝືອນກັບຂ້າພະເຈົ້າ. ບໍ່ມີ. ຂ້າພະເຈົ້າບໍ່ເຫັນ. ໂອເຄ ຂ້າພະເຈົ້າຂໍອະທິບາຍໄປເລື້ອຍໆ ແລະກໍຂໍເຜີຍແຜ່ໄປເລື້ອຍໆ. ແຕ່ການອອກມາຂອງສາມເຫຼົ່າທັບທະຫານກ້າ ກໍມາເພື່ອຮື້ຟື້ນສົນທິສັນຍາ ແລະ ຂ້າພະເຈົ້າຈະໄປຮຽກຮ້ອງໃຜມາເປັນສະມາຊິກຊັບພອດ ຫຼືວ່າສະມາຊິກທີ່ໃຫ້ຄວາມພໍໃຈ ໃຫ້ຄວາມສະໜັບສະໜູນ. ຂ້າພະເຈົ້າກໍແນມບໍ່ເຫັນໃຜ. ຕອນນັ້ນກໍຍັງເຫັນແຕ່ວ່າແນວໂຮມ, ແນວໂຮມຈຶ່ງເປັນພັກການເມືອງໂດ່ງດັງຢູ່ໃນສະຫະລັດອາເມລິກາ ທີ່ສ້າງຕັ້ງຂຶ້ນມາດ້ວຍນ້ຳເຫື່ອນ້ຳແຮງຂອງທ່ານນາຍພົນ ວັງປາວ ທີ່ຍັງເຫຼືອຢູ່, ແຕ່ບໍ່ໄດ້ຫຼິ້ນການເມືອງ, ແຕ່ການເມືອງບໍ່ໄດ້ໄປແລ້ວ, ການເມືອງບໍ່ໄດ້ເດີນແລ້ວ. ພີ່ນ້ອງ ແມ່ນຍຸບໄວ້ໄປແລ້ວການເມືອງນັ້ນ. ຂ້າພະເຈົ້າຈຶ່ງມອງເຫັນເລັງເຫັນວ່າຕ້ອງເຂົ້າຫາພັກແນວໂຮມຊະກ່ອນ, ເພາະພັກແນວໂຮມນີ້ເປັນພັກທີ່ແໜ້ນໜາ ແລະ ກວ້າງຂວາງ ແລະ ເຂົາມີຜູ້ນຳທີ່ຊົນເຜົ່າເຂົາເຈົ້າໃຫ້ຄວາມເຊື່ອໝັ້ນກັບຜູ້ນຳຂອງເຂົາເຈົ້າ. ຂ້າພະເຈົ້າຈຶ່ງເຂົ້າໄປເຈລະຈາກັບຫົວໜ້າພັກແນວໂຮມ. ນີ້ຄືເລື່ອງຈິງ. ເມື່ອເຈລະຈາແລ້ວ ຂ້າພະເຈົ້າກໍຂໍວ່າໃຫ້ທ້ອນໂຮມລາວຂຶ້ນມາໃໝ່ ໂດຍໃຊ້ນະໂຍບາຍດຽວຄືກັນ ຄືນະໂຍບາຍໃນການຮື້ຟື້ນສົນທິສັນຍານີ້ ນຳເອົາສົນທິສັນຍານີ້ເຂົ້າຟ້ອງຮ້ອງຕໍ່ອົງການມະນຸດຊາດ, ອົງການສາກົນ ແລະ ເອົາສົນທິສັນຍານີ້ໄປທວງນຳພວກລັດຖະບານຜະເດັດການ ສປປ ລາວ ໃຫ້ກັບມາເຈລະຈາກັນໃໝ່, ໃຫ້ມາເວົ້າກັນໃໝ່. ແຕ່ເຂົາຊິມາຫຼືບໍ່ມານັ້ນມັນເລື່ອງໜຶ່ງ, ແຕ່ມັນເປັນໜ້າທີ່ຂອງເຮົາໃນການທວງ, ເຮົາກໍຕ້ອງທວງ. ໂອເຄ ພີ່ນ້ອງ, ນີ້ຄືຄວາມຜັກດັນ, ຄືການຜັກດັນຂອງສາມເຫຼົ່າທະຫານກ້າ ແລະ ມັນກໍເກີດຜົນຂຶ້ນມາ, ເກີດຜົນຂຶ້ນມາ. ພັກການເມືອງທີ່ວ່າເຢັນໄປໄລຍະໜຶ່ງ ຄືພັກແນວໂຮມ ກໍກັບຂຶ້ນມາມີຊີວິດຊີວາອີກຄັ້ງໜຶ່ງ ໃນປີ 2016 ພີ່ນ້ອງ. ເພິ່ນກໍໄດ້ຮຽກປະຊຸມຢູ່ທີ່ລັດມິນນີໂຊຕາ ຮ້ອງວ່າ MOU ຄືການເຂົ້າຮ່ວມເພື່ອສຶກສາ ເພື່ອສ້າງຄວາມເຂົ້າໃຈເຊິ່ງກັນແລະກັນ ນັ້ນຄື MOU. ໂອເຄ ໃຫ້ເຂົ້າໃຈ. ຕັ້ງຂຶ້ນມາປີ 2016 ກໍເຫັນວ່າມັນມີຄວາມນິຍົມຊົມຊອບ ແລະກໍໂດ່ງດັງໄປເຂົ້າຫູຫຼາຍພັກການເມືອງ ພີ່ນ້ອງ. ແລະກໍຕໍ່ມາປີ 2017 ກໍເພິ່ນກໍໄດ້ເປີດກອງປະຊຸມຂຶ້ນອີກ ຢູ່ລັດມິນນີໂຊຕາອີກຄັ້ງທີສອງ ກໍໄດ້ເຊື້ອເຊີນນັກການເມືອງມາຫຼາຍປະເທດ ມາເບິດເກືອບທຸກປະເທດ ມາຮ່ວມຮັບຟັງແຜນການນະໂຍບາຍໃນປີ 2017. ພີ່ນ້ອງ ແຕ່ພວກທ່ານຮູ້ບໍ່ວ່າແມ່ນຫຍັງມັນເກີດຂຶ້ນ? ສິ່ງໃດທີ່ເຮົາບໍ່ປາດຖະໜາວ່າມັນຈະເກີດຂຶ້ນ, ແຕ່ມັນກໍເກີດຂຶ້ນຈົນໄດ້. ສິ່ງທີ່ຂ້າພະເຈົ້າເຄີຍປະສົບປະການມາກ່ອນ ແລະ ຂ້າພະເຈົ້າກໍບໍ່ຢາກເຫັນມັນອີກ, ລະບົບການເມືອງແບບນີ້, ແຕ່ມັນກໍມາໃຫ້ເຫັນອີກໃນປີ 2017 ແບບດຽວແບບເກົ່າທີ່ຂ້າພະເຈົ້າເຈີຜ່ານມາ ສະເພາະຕົວຂ້າພະເຈົ້າ. ໃຈ ປະຊຸມພັກ ປະຊຸມການເມືອງ 2 ວັນ ວັນເສົາ ແລະ ວັນອາທິດ ພີ່ນ້ອງ. ປະຊຸມການເມືອງ ເວລາລົມກັນຢູ່ໃນໂທລະສັບ ວາງແຜນກອງປະຊຸມແບບນັ້ນແບບນີ້ ພີ່ນ້ອງ, ແຕ່ຮອດມື້ມາ ບໍ່ເປັນໄປຕາມວາງແຜນ. ເອົາລະບົບເກົ່າໆມາຄືເກົ່າອີກ ພີ່ນ້ອງ. ເອົາລະບົບການເມືອງແບບເກົ່າໆຫັ້ນ 30 ປີ 40 ປີ ມາໜ້າໂຕະຄືເກົ່າອີກ ພີ່ນ້ອງ. ຂ້າພະເຈົ້າເລີຍບໍ່ມີໂອກາດທີ່ຈະຖະແຫຼງການການເມືອງໃໝ່ຂຶ້ນມາ, ບໍ່ມີໂອກາດເລີຍ. ເພາະແຕ່ລະຕັ້ງມີແຕ່ເຈົ້າແຕ່ນາຍ, ມີແຕ່ຜູ້ມີໜ້າກຽດ ແລະ ສັກສີສູງ ທີ່ມາເລົ່າເລື່ອງສູ່ກັນຟັງ ຜູ້ລະຊົ່ວໂມງ ຜູ້ລະ 30 ນາທີ. ຜູ້ໃຫຍ່ກວ່າໝູ່ກໍເວົ້າຫຼາຍ, ຜູ້ນ້ອຍກວ່າໝູ່ກໍເວົ້ານ້ອຍ, ແມ່ນບໍ່ພີ່ນ້ອງ? ຍັງເປັນການເມືອງເກົ່າໆ ເດ້ ມັນຈຶ່ງບໍ່ເກີດຜົນ. ການເມືອງມັນບໍ່ມີການປ່ຽນແປງ ແລະ ມັນໄປໄດ້ຮອດໃສປັດຈຸບັນນີ້? ຕັ້ງແຕ່ 2017 ມາຮອດ 2025 8 ປີແລ້ວ, ມີຫຍັງເກີດຂຶ້ນມາ? ບໍ່ມີຫຍັງ. ຍ້ອນຫຍັງ? ເພາະບໍ່ມີໃຜຮັບຟັງຄວາມເປັນຈິງຈາກຂ້າພະເຈົ້າ. ເພາະເພິ່ນຍັງນັບຖືການເມືອງແບບເດີມໆເກົ່າໆ, ຕ້ອງໃຫ້ຜູ້ໃຫຍ່ເວົ້າກ່ອນ, ຜູ້ນ້ອຍຈຶ່ງເວົ້ານຳຫຼັງ. ພີ່ນ້ອງ, ເພື່ອຜູ້ນ້ອຍຈະໄດ້ຂຶ້ນເວົ້ານັ້ນ, ຄົນເມືອເບິດແລ້ວ, ກາຍເຄິ່ງແລ້ວ, ຄົນເມືອເບິດແລ້ວ, ແລ້ວໃຜຊິມາຟັງເຮົາ? ນີ້ຄືເຫດການທີ່ມັນເກີດຂຶ້ນ. ຈຶ່ງສິ່ງນີ້ມັນພາໃຫ້ການເມືອງມັນໄປໜ້າບໍ່ໄດ້ ເດີນໜ້າບໍ່ໄດ້ ພີ່ນ້ອງ. ຕົກມື້ວັນທິດມາ ປະຊຸມມື້ທີສອງ ຂ້າພະເຈົ້າສະເໜີໄປເລື່ອງສົນທິສັນຍາ ໃຫ້ຮື້ຟື້ນສົນທິສັນຍາເປັນຫຼັກ. ຂ້າພະເຈົ້າບໍ່ມີໂອກາດໄດ້ເວົ້າແມ້ແຕ່ນາທີໜຶ່ງ. ເຂົາບໍ່ເປີດໄມໃຫ້ຂ້າພະເຈົ້າເລີຍ. ເຫັນບໍ່ພີ່ນ້ອງ? ອັນນີ້ຂ້າພະເຈົ້າຈຶ່ງເວົ້າ ເພາະຢາກໃຫ້ພັກການເມືອງ ຫຼືວ່າລູກຫຼານ ຫຼືວ່າທ່ານຜູ້ຊົມທຸກຄົນໄດ້ເຂົ້າໃຈວ່າທະຫານກ້ານີ້ ພະຍາຍາມເທົ່າໃດແລ້ວໃນການທ້ອນໂຮມ ໃນການເຜີຍແຜ່ໂຄງການນະໂຍບາຍ ເພື່ອຂັບໄລ່ລະບອບຜະເດັດການ ເພື່ອຂັບໄລ່ລັດຖະບານຜະເດັດການ. ແຕ່ໃນເມື່ອພັກການເມືອງຝ່າຍຂວາບໍ່ເຫັນດີເຫັນຊອບ ມາເປັນຝ່າຍຄ້ານເຮົາເອງ ເຮົາກໍບໍ່ສາມາດຈະຮ່ວມງານໄດ້ພີ່ນ້ອງ ບໍ່ສາມາດຮ່ວມງານໄດ້. ດຽວຂ້າພະເຈົ້າຈະເຂົ້າໄປເລິກກວ່ານີ້. ຫຼັງຈາກກອງປະຊຸມ 2017 ຄັ້ງທີສອງຈົບລົງໄປແລ້ວ ມີຫຍັງເກີດຂຶ້ນ? ມີຫຍັງເດີນໜ້າ? ມີຫຍັງປ່ຽນແປງ? ບໍ່ມີ. ຈົນທຸກວັນນີ້ 2026 ແລ້ວ ຍັງບໍ່ມີຫຍັງປ່ຽນແປງ ຍົກເວັ້ນທະຫານກ້າເທົ່ານັ້ນ ຍົກເວັ້ນ Free Lao Government ເທົ່ານັ້ນ ທີ່ກ້າວໜ້າເດີນໜ້າ ມີຫຼັກຖານທຸກຢ່າງໃຫ້ພໍ່ແມ່ພີ່ນ້ອງໄດ້ເຫັນ ໄດ້ເບິ່ງ ໄດ້ຊົມ ວ່າຜົນງານຂອງທະຫານກ້ານີ້ເຂົ້າໄປຮອດໃສກັນແລ້ວ. ແຕ່ພັກການເມືອງອື່ນໆເດລະ ບໍ່ມີວີ່ແວວເລີຍພີ່ນ້ອງ. ອັນນີ້ບໍ່ໄດ້ແມ່ນທັບຖົມເພິ່ນ ຖ້າໃຜມີເອົາອອກມາ ຖ້າໃຜມີ ແຕ່ບໍ່ຕ້ອງເວົ້າແຕ່ປາກ ເອົາອອກມາ ໂຊກັນໂລດ ຜົນງານນະ ເຫັນບໍ່ພີ່ນ້ອງ? ເຮົາທ້າທາຍໄດ້ ເພາະເຮົາມີຫຼັກຖານ. ໂອເຄ ສະນັ້ນແລ້ວ ເຮົາຢາກໃຫ້ມາຣີຟອມການເມືອງນີ້ໃໝ່. ຖ້າບໍ່ໄດ້ ເຮົາຣີຟອມການເມືອງບໍ່ໄດ້ ຢ່າໄປຄິດວ່າຈະໄດ້ປະເທດລາວຄືນມາ ຢ່າໄປຄິດວ່າຈະໄດ້ໄປປົດແອກ ຢ່າໄປຄິດວ່າຈະໄດ້ຂັບໄລ່ພວກຜະເດັດການຄອມມູນິດອອກຈາກປະເທດລາວ. ຢ່າຄິດພີ່ນ້ອງ ຄັນບໍ່ຣີຟອມການເມືອງໃໝ່ ຣີຟອມຢູ່ໃນສາມເຫຼົ່າທະຫານກ້ານີ້ Free Lao Government ນີ້ ເຮົາຣີຟອມໄວ້ແລ້ວ. ມີແຕ່ໃຫ້ພວກທ່ານນະເຂົ້າມາປະສົມປະສານ ແລະ ເຂົ້າມາຮຽນຮູ້ການເມືອງໃໝ່ເທົ່ານັ້ນ. ມັນກໍບໍ່ໄດ້ຍາກ ແລະ ກໍບໍ່ໄດ້ໜັກໄດ້ໜາ ແຕ່ວ່າຄົນລຸ້ນເກົ່າໆທີ່ວ່າຍັງຮັກບ້ານຮັກເມືອງນັ້ນ ເຂົາບໍ່ຍອມປ່ຽນແປງ ເຂົາບໍ່ຍອມປ່ຽນແປງ. ມີຜູ້ນ້ອຍອອກມາກໍວ່າເຂົາເດັກນ້ອຍ ເກີດລຸ້ນຫຼັງສ່ຳລູກ ມັນຊິມາເປັນນາຍກູ ມັນຊິມາເປັນຜູ້ສອນກູບໍ່ໄດ້. ອັນນີ້ຄືແນວຄິດລ້າຫຼັງຂອງຜູ້ໃຫຍ່ ຂອງຄົນລາວສ່ວນໃຫຍ່ ບໍ່ສ່ອງເຫັນ ບໍ່ແນມເຫັນຜົນງານຂອງເຂົາເຈົ້າທີ່ເຂົາເຈົ້າເຮັດຢູ່ ວ່າເຂົາເຮັດຈັ່ງໃດ. ພີ່ນ້ອງ ກັບຄືນມາອີກ ເດັ່ນທີ່ສຸດຄືຫຍັງ? ຖ້າພວກທ່ານຖາມຂ້າພະເຈົ້າ ດຣ. ຟາລີ ເຈົ້າມີຫຍັງແດ່ທີ່ເຈົ້າເຮັດຂຶ້ນມາ ມີຮູບປະທຳເກີດຂຶ້ນ ຊິໃຫ້ເປັນສິ່ງທີ່ຈັບໃຈໄດ້? ຂ້າພະເຈົ້າຂໍຖາມຄືນ. ຖ້າພວກທ່ານຖາມຂ້າພະເຈົ້າແນວນັ້ນ ຂ້າພະເຈົ້າຂໍຖາມຄືນ. ທຸກຄົນຮູ້ເລື່ອງນີ້ດີ. ທຸກຄົນທຸກອົງການຮູ້ເລື່ອງນີ້ດີ. ພີ່ນ້ອງ ທຸກທ່ານຮູ້ເລື່ອງນີ້ດີ. ຂ້າພະເຈົ້າຈະຂໍຖາມວ່າເຫດການວັງເຕົ່າທີ່ມັນເກີດຂຶ້ນ ມີໃຜແດ່ບໍ່ຮູ້ຈັກ? ລັດຖະບານຝ່າຍລາຊະອານາຈັກລາວຍັງເປັນໂຕເປັນຂາຢູ່ ເປັນຫຍັງບໍ່ອອກມາປະສານຕໍ່? ເປັນຫຍັງບໍ່ອອກມາປະສານການເມືອງຕໍ່ ໃຫ້ມັນເຖິງຂັ້ນລະດັບຊາດ? ນະໂຍບາຍທີ່ວາງແຜນອອກມາມີບໍ່? ຂ້າພະເຈົ້າວ່າບໍ່ມີ. ບໍ່ເຄີຍຄິດວ່າມີແຜນການຫຍັງຈະເອົາມາຕໍ່ຕ້ານ ມາທັບມ້າງ. ລັດຖະບານຄອມມູນິດນັ້ນ ບໍ່ມີໃນຫົວເລີຍ. ມີແຕ່ຄິດວ່າ ມື້ນີ້ກູຊິໄປປະເທດນັ້ນ ມື້ນີ້ກູຊິໄປປະເທດນີ້ ກູຊິໄດ້ເງິນມາເທົ່ານັ້ນ ກູໄດ້ເງິນມາເທົ່ານີ້ ເບິດເທົ່ານັ້ນທີ່ເພິ່ນຄິດນະ. ແຕ່ຂ້າພະເຈົ້າບໍ່ໄດ້ຕຳໜິຜູ້ໃຫຍ່ໄມ້ສູງ ຂ້າພະເຈົ້າເວົ້າຄວາມຈິງ. ຖ້າຫາກວ່າລັດຖະບານຝ່າຍຂວານີ້ສານຕໍ່ການເມືອງ ວ່າເຫດການທີ່ວັງເຕົ່າມັນເກີດຂຶ້ນ ໂລກເຂົາຮັບຮູ້ທັງໂລກ ອົງການສະຫະປະຊາຊາດຮັບຮູ້ ທັງອົງການສະຫະປະຊາຊາດ ເຂົາຖາມມາວ່າ ອັນນີ້ແມ່ນພວກໃດ ແລະ ເຂົາຕ້ອງການຫຍັງ? ໃຜເປັນຜູ້ນຳເຂົາ? ບໍ່ມີໃຜອອກມາ ງຽບປານໜູຕາຍ. ພັກການເມືອງທຸກພັກງຽບ 2 ປີ ບໍ່ມີໃຜເຄື່ອນຕີນ ງຽບ ເຂົ້າຖ້ຳ ຟັງທຳ ບໍ່ກ້າຕີງຕົວ. ຂ້າພະເຈົ້າບໍ່ທັນໄດ້ຫຼິ້ນການເມືອງ ຂ້າພະເຈົ້າພຽງແຕ່ວ່າຕິດຕາມຜູ້ໃຫຍ່ຊື່ໆ ບໍ່ໄດ້ມີຊື່ສຽງລຽງນາມຢູ່ໃນພັກໃດພັກໜຶ່ງ ພຽງແຕ່ວ່າຕິດຕາມ ຮັບຮູ້ຮັບຟັງ ເວລາເພິ່ນເວົ້າ ເພິ່ນປະກາດ ເພິ່ນຊຸມ ເພິ່ນຫຍັງ ກໍໄປນັ່ງຟັງນຳເພິ່ນ ເພາະຂ້າພະເຈົ້າມີພື້ນຖານມາຕັ້ງແຕ່ຂ້າພະເຈົ້າອາຍຸ 15 ປີ. ພວກທ່ານເຫັນບໍ່? ຖ້າຫາກລັດຖະບານຝ່າຍຂວານີ້ມີປັນຍາ ມີນະໂຍບາຍ ມີໂຄງການ ຊິປັກປ້ຳພັກຄອມມູນິດນີ້ ວັງເຕົ່ານັ້ນ ເຫດການທີ່ມັນເກີດຢູ່ວັງເຕົ່າມື້ດຽວຫັ້ນນະ ທຽບກັບການຕໍ່ສູ້ກູ້ຊາດ 10 ປີຢູ່ໃນປະເທດລາວ. ເຮົາກູ້ຊາດ 10 ປີໃນປະເທດລາວນີ້ຍັງບໍ່ມີໂດ່ງດັງຫຍັງເລີຍ ບໍ່ມີໃຜຮູ້ຈັກເລີຍ. ແຕ່ວັງເຕົ່ານີ້ນະ 2 ຊົ່ວໂມງນະ ດັງໄປທົ່ວໂລກນະ ແລະ ເປັນຫຍັງລັດຖະບານຝ່າຍຂວານີ້ບໍ່ເຂົ້າຮັບຮູ້? ເປັນຫຍັງບໍ່ອອກມາເປີດເຜີຍ? ເປັນຫຍັງບໍ່ມາຮັບຮູ້ເອົາເຫດການ? ນີ້ຄືຄວາມບົກຜ່ອງ. ຂ້າພະເຈົ້າຈຶ່ງອອກມາຣີຟອມໃໝ່, ຂ້າພະເຈົ້າຈຶ່ງອອກມາເປັນຜູ້ນຳໃໝ່ ເພື່ອໃຫ້ລັດຖະບານຝ່າຍຂວານີ້ມີຜູ້ນຳຄົນໃໝ່ ແລະ ມີຈິດໃຈອັນທີ່ເຂັ້ມແຂງ, ມີຈິດໃຈອັນທີ່ດຽວແໜ້ນ ເດັດດ່ຽວຕໍ່ເຫດການ. ຫຼືວ່າໃຜມີ ໃຜດີກວ່າຂ້າພະເຈົ້າກໍມາ ໃນ Free Lao Government ນີ້ ຂ້າພະເຈົ້າຈະເອົາຕັ່ງໃຫ້ນັ່ງເປັນນາຍົກ. ຂ້າພະເຈົ້າບໍ່ໄດ້ຫວງຕັ່ງ, ຂ້າພະເຈົ້າບໍ່ໄດ້ຫວງໜ້າທີ່, ບໍ່ໄດ້ຫວງຕຳແໜ່ງ. ຂ້າພະເຈົ້າຮຽກຮ້ອງຫາຢູ່ທຸກວັນ ຜູ້ນຳນະ. ຢາກເຫັນຜູ້ນຳທີ່ສະຫຼຽວສະຫຼາດ ເອົາເຮັດແທ້ເຮັດຈິງນະ, ຂ້າພະເຈົ້າຢາກເຫັນແບບນັ້ນ. ພີ່ນ້ອງລາວທັງຫຼາຍໃຫ້ເຂົ້າໃຈວ່າ ຖ້າວ່າພວກເຮົາຍັງນອນຢູ່ແບບລະບົບເກົ່າໆນີ້ ຢ່າໄປຄິດໄປຝັນວ່າຈະໄດ້ປະເທດລາວຄືນມາ. ຄັນພວກທ່ານບໍ່ລົງເຮັດເອງ, ຄັນພວກທ່ານບໍ່ເຂົ້າມາເອງ ຢູ່ໃນວົງການຂອງ Free Lao Government ນີ້, ພວກທ່ານຢ່າໄປຄິດວ່າອົງການໃດອົງການໜຶ່ງມັນຈະຮື້ຟື້ນປະເທດລາວໄດ້. ມັນມີກົດເກນຢ່າງໃດຊິໄປເອົາປະເທດລາວຄືນມາໄດ້? ນອກຈາກສົນທິສັນຍາແລ້ວ ພວກທ່ານບໍ່ມີໂອກາດ. ນອກຈາກສັນຍາວຽງຈັນແລ້ວ ບໍ່ມີໃຜມີໂອກາດຈະໄປຮື້ຟື້ນເອກະລາດ, ຮື້ຟື້ນອະທິປະໄຕລາວຂຶ້ນມາໄດ້. ສິ່ງທີ່ລັດຖະບານ ສປປ ລາວ ມັນກົວ ມັນຢ້ານທີ່ສຸດນັ້ນ ຄືສົນທິສັນຍາວຽງຈັນເທົ່ານັ້ນ ທີ່ມັນກົວແທ້ໆ ມັນຢ້ານແທ້ໆ ເພາະລັດຖະບານ ສປປ ລາວ ເປັນລັດຖະບານທີ່ຜິດກົດໝາຍ. ພວກທ່ານເຂົ້າໃຈບໍ່? ເຂົາຮ້ອງວ່າ illegalize government. 50 ປີມັນເປັນລັດຖະບານຈິງຢູ່, ແຕ່ມັນເປັນລັດຖະບານທີ່ຜິດກົດໝາຍ, ບໍ່ມີອົງການໃດຮັບຮູ້ມັນ ໃນລະບົບຂອງລັດຖະບານທີ່ຖືກຕ້ອງຕາມກົດໝາຍ, ມັນກໍຍັງເປັນຜູ້ກໍ່ການຮ້າຍທຸກຄັ້ງ, ມັນຍັງເປັນຜະເດັດການເທົ່າທຸກວັນນີ້. ມັນບໍ່ໄດ້ເປັນລັດຖະບານທີ່ວ່າຖືກຕ້ອງຕາມກົດໝາຍຂອງສາກົນ, ມັນຍັງເປັນຜູ້ກໍ່ການຮ້າຍຢູ່ໃນປັດຈຸບັນນີ້. ແຕ່ລັດຖະບານຝ່າຍຂວານີ້ຈະລຸກຂຶ້ນມາມື້ໃດ ມາຮຽກຮ້ອງເອົາສິດທິຂອງຕົນເອງນັ້ນ? 50 ປີແລ້ວ ລັດຖະບານຝ່າຍຂວານີ້ ທີ່ນອນຢູ່ ລໍຖ້າໃຫ້ມີການປ່ຽນແປງຢູ່ໃນປະເທດລາວ. ຖ້າອາເມລິກາ, ຖ້າຝຣັ່ງເສດ, ຖ້າຫວຽດນາມ, ຖ້າຂະເໝນ ຖ້າປະເທດນັ້ນ ຖ້າປະເທດນີ້ ຖ້າຢູ່ເລື້ອຍຈົນຮອດ 50 ປີແລ້ວ ພີ່ນ້ອງ. ເຮົາບໍ່ຖ້າ ສາມເຫຼົ່າທະຫານກ້າບໍ່ຖ້າ ແຕ່ເຮົາຍັງສ້າງຄວາມຫວັງໄວ້ກັບພີ່ນ້ອງຄົນລາວ ແລະ ກຸ່ມການເມືອງ ພັກການເມືອງທຸກໆກຸ່ມ ເຂົ້າມາຮ່ວມໃນຂະບວນການຂອງພວກເຮົາ ໃນວິທີການຮື້ຟື້ນສົນທິສັນຍາວຽງຈັນ ເພາະມີທາງດຽວເທົ່ານັ້ນທີ່ເຮົາຈະກອບກູ້ເອກະລາດລາວເຮົາຂຶ້ນມາໄດ້. ໃຊ່ ພວກທ່ານຕ້ອງໝັ້ນໃຈໃນການທຳງານຂອງ Free Lao Government ຕ້ອງໝັ້ນໃຈກັບຂ້າພະເຈົ້າ. ຂ້າພະເຈົ້າມີອຸດົມການ ມີວິທີການ ແຕ່ບໍ່ສາມາດຈະເວົ້າອອກໃນ on air ໄດ້ ນອກຈາກແຕ່ທ່ານເຂົ້າມາລົມກັບຂ້າພະເຈົ້າໂຕຕໍ່ຕົວ ທາງໂທລະສັບກໍເວົ້າບໍ່ໄດ້ ຕ້ອງລົມກັນໂຕຕໍ່ຕົວ ພີ່ນ້ອງ. ຕ້ອງຂໍອະນຸຍາດ ເອົາ ຖ້າທ່ານໄດ້ໂທເຂົ້າມາກໍໂທໄດ້ ຂ້າພະເຈົ້າເປີດສາຍຊະ ໄດ້ 40 ນາທີລະ. ນີ້ລະພີ່ນ້ອງ ເຮົາຢາກໃຫ້ທຸກຄົນເຂົ້າໃຈລະບົບ system ຂອງການປົກຄອງໃໝ່ທີ່ຈະເກີດຂຶ້ນໃນປະເທດລາວ. ຍັງມີຫຼາຍເລື່ອງທີ່ຂ້າພະເຈົ້າບໍ່ສາມາດຈະເວົ້າຜ່ານໜ້າຈໍໄດ້ ແຕ່ຍັງມີຫຼາຍເລື່ອງພີ່ນ້ອງ ພວກທ່ານບໍ່ເຂົ້າໃຈດອກ. ຂ້າພະເຈົ້າເຄີຍເວົ້າເລື້ອຍໆຢູ່ວ່າປະເທດລາວນີ້ນະ ຈະໄດ້ມາ ຈະຄືນມາເປັນເອກະລາດ ໄດ້ເອກະລາດຄືເກົ່ານີ້ ບໍ່ໄດ້ມາຍ້ອນຄົນລາວຂອງພວກເຮົາ ໄດ້ມາຈາກຄົນຊາດອື່ນ. ຄັນຊາດອື່ນບໍ່ຊ່ວຍວິ່ງເຕັ້ນໃຫ້ ບໍ່ຊ່ວຍແລ່ນໃຫ້ ລາວຈະຈົມໄປເລີຍ ລາວຈະເບິດໄປເລີຍ ໃນອະນາຄົດບໍ່ມີລາວ. ເປັນຫຍັງວ່າຊັ້ນ? ເພາະຄົນລາວບໍ່ໄດ້ສົນໃຈກັບວຽກບ້ານການເມືອງ ສົນໃຈແຕ່ສັງຄົມເອີຍ ກິນເຫຼົ້າເມົາຢາເອີຍ ເຂົ້າວັດເຂົ້າວາເອີຍ ເວົ້າເລື່ອງບຸນ ປະເພນີວັນທີນັ້ນເດືອນນີ້ ປີນັ້ນປີນີ້ ບໍ່ເຄີຍລືມ ແຕ່ເວົ້າເລື່ອງຊາດບ້ານເມືອງນີ້ບໍ່ຈັກ ບໍ່ຮູ້ ບໍ່ສົນ. ບໍ່ແມ່ນຊິໄດ້ເງິນໄປເຮັດການເມືອງ ຢ້ານແຕ່ເສຍເງິນມາຫຼິ້ນການເມືອງ ພີ່ນ້ອງ ແຕ່ເອົາໄປໃຊ້ແນວອື່ນບໍ່ເສຍດາຍ. ຂ້າພະເຈົ້າເຂົ້າໃຈຄວາມເຈັບແສບຂອງພວກທ່ານ ແຕ່ພວກທ່ານຕ້ອງລືມໄປໃນອະດີດທີ່ວ່າພວກທ່ານໄດ້ເສຍໄປ. ຖ້າພວກທ່ານເຂົ້າມາຣີຟອມກັນໃໝ່ຢູ່ໃນລັດຖະບານຂອງພັດຖິ່ນຂອງ Free Lao Government ນີ້ ພວກທ່ານຊິເຂົ້າໃຈເອງວ່າການເມືອງຂອງພວກເຮົານີ້ມັນຢູ່ໃນລະດັບໃດ. ເປັນຫຍັງເຮົາຈຶ່ງສາມາດເຈລະຈາ ຫຼືວ່າ diplomatic ກັບລັດຖະບານອາເມລິກາໄດ້, ກັບລັດຖະບານຝຣັ່ງໄດ້, ກັບລັດຖະບານອົດສະຕາລີໄດ້, ກັບລັດຖະບານຍີ່ປຸ່ນໄດ້, ລັດຖະບານການາດາໄດ້ ພີ່ນ້ອງ. ຍ້ອນເຮົາມີຄວາມສາມາດ, ເຮົາມີໂຄງການ, ເຮົາມີແຜນການ ພີ່ນ້ອງ. ຂໍຮັບສາຍ. ສະບາຍດີທ່ານນຳແທນ. ສະບາຍດີທ່ານ ດຣ. ພາດີ, ສະບາຍດີທີມງານຂອງ Free Lao Government ທຸກໆທ່ານ, ສະບາຍດີພີ່ນ້ອງຜູ້ຊົມຜູ້ຟັງ ແລະ ສາມເຫຼົ່າທັບທະຫານກ້າ, ສະບາຍດີທ່ານທີ່ປຶກສາທຸກໆທ່ານ ທີ່ຢູ່ໃນຄະນະ Free Lao Government. ອັນນີ້ກໍແມ່ນຂ້າພະເຈົ້າກໍຢາກຈະອອກມາເພີ່ມເຕີມ ທີ່ວ່າທ່ານ ດຣ. ເພິ່ນໄດ້ສະເໜີມາເລື່ອງການຮຽກຮ້ອງ ການຕໍ່ສູ້ ສິ່ງທີ່ຖືກຕ້ອງ. ອັນນີ້ຂ້າພະເຈົ້າເອງກໍຢາກມາເວົ້າຮຽກຮ້ອງເຖິງພີ່ເຖິງນ້ອງເຊັ່ນດຽວກັນ ເພາະວ່າບ້ານເມືອງເຮົາມັນກະຈິບຫາຍວາຍວອດ, ບ້ານເມືອງເຮົາມັນກະ ທຸກຢ່າງມັນກະເປັນໄປແບບແກ້ວປົກຄອງ ຄອມມູນິດປົກຄອງ ແລະ ພີ່ນ້ອງປະຊາຊົນຍັງໄປຈົງຮັກພັກດີ. ອັນນີ້ເຮົາຢາກຝາກເຖິງພີ່ນ້ອງທີ່ກຳລັງຈົງຮັກພັກດີກັບພັກແລະລັດ ບໍ່ວ່າລາວນອກລາວໃນ. ຂ້າພະເຈົ້າຄິດວ່າຢູ່ໃນອະນາຄົດ ຫຼືວ່າປັດຈຸບັນ ປັດຈຸບັນ 50 ປີແລ້ວເດ້ ແມ່ນບໍ່ລະທ່ານດັອກເຕີ? ແມ່ນແລ້ວ. ໃນປັດຈຸບັນນີ້ ແລະ ມັນມີຫຍັງທີ່ວ່າເປັນສິ່ງທີ່ດີຕໍ່ປະຊາຊົນຄົນລາວເຮົາຢູ່ໃນປະເທດ ຫຼືວ່າສາມຊົນຊາດທີ່ວ່າເຮົາອ້າງວ່າຢູ່ເປັນຄົນລາວ ແມ່ນບໍ່ລະ? ມັນມີຫຍັງນະ ທີ່ວ່າ 50 ປີແລ້ວ ມັນເຜື່ອແຜ່ຄົນລາວບໍ່? ເຜື່ອແຜ່ຄົນມົ້ງບໍ່ ຫຼືວ່າເຜື່ອແຜ່ຄົນຊາວຂະມຸບໍ່ ຫຼືວ່າພວກບລູ ພວກຢາວ ພວກອາຈວຍ ມັນບໍ່ມີພີ່ນ້ອງ ທຸກຢ່າງມັນບໍ່ມີເລີຍ. ແລະ ທ່ານຜູ້ນຳເຮົາເພິ່ນໄດ້ເວົ້າເຖິງເບື້ອງຫຼັງ ແລະ ຂ້າພະເຈົ້າກໍຈະຢິບເອົາເບື້ອງຫຼັງຂຶ້ນມາເວົ້າ ເພື່ອເຕືອນສະຕິກັບພີ່ນ້ອງປະຊາຊົນໃຫ້ມີສະຕິ ແລະ ປັນຍາ. ສະໄໝເມື່ອກ່ອນພີ່ນ້ອງ ນະ ມັນປົກຄອງມານີ້ 50 ປີແລ້ວ ມັນບໍ່ເອົາຫຍັງໃຫ້ຄົນລາວຈັກເບີດ ຈັກຊິ້ນໃດ ແມ່ນບໍ່ລະທ່ານດັອກເຕີ? ແມ່ນແລ້ວ. ມັນບໍ່ມີສິ່ງທີ່ວ່າມັນຈະເຜື່ອເຫຼືອ ກຸ້ມເກືອເຜື່ອເຫຼືອຄົນລາວ ມັນບໍ່ມີ ແຕ່ມັນໄປກຸ້ມເກືອເຜື່ອເຫຼືອຄົນແກ້ວ. ອັນນີ້ເຮົາຕ້ອງເຂົ້າໃຈເດ້ພີ່ນ້ອງຄົນລາວ. ອັນນີ້ແມ່ນປະເທດລາວ ຍັງມີຊື່ວ່າລາວຢູ່ ແຕ່ພຽງແຕ່ວ່າມັນມາປ່ຽນທຸງກາວົງເດືອນ ໃສ່ທຸງກາຊ້າງສາມຫົວແຄ່ນັ້ນ. ແມ່ນລະ. ຍັງເປັນເມືອງລາວຢູ່ພີ່ນ້ອງ. ເພາະຂ້າພະເຈົ້າຄິດວ່າຄົນລາວຄົງຈະສຳນຶກໄດ້ ຕື່ນໂຕໄດ້ວ່າ ເຮົາຈະຢູ່ໃນກອງອຳນາດຄອມມູນິດນີ້ອີກໄປຈັກປີ ແມ່ນບໍ່ລະທ່ານ? ແມ່ນລະ. 50 ປີມັນບໍ່ມີຄວາມໝາຍຫຍັງສຳລັບຄົນລາວແລ້ວ. ເຮົາຍັງຊິດຳເນີນຕໍ່ໄປຢູ່ບໍ່? ຂ້າພະເຈົ້າເຫັນພວກທີ່ວ່າມີຄວາມຮູ້ຄວາມດັກ ປັນຍາຊົນທີ່ວ່າສະຫຼາດດັກແຫຼມ ແນມຫາປະເທດລາວນັ້ນ ມັນບໍ່ມີພີ່ນ້ອງ. ມັນມີແຕ່ວ່າພວກແນມຫາໃຫ້ມັນເປິເປື້ອນເພີ່ມເຕີມ ແມ່ນບໍ່ລະທ່ານ? ໂຕນັ້ນໄວປານຫຍັງ ໂຕນັ້ນໄວແທ້ໆ ໂຕນັ້ນ. ແລະ ເລື່ອງຄໍຣັບຊັນບໍ ເລື່ອງເກມເມີບໍ ຫຼືວ່າເລື່ອງຜູ້ນຳຕ່າງໆ ຢູ່ໃນປະເທດລາວ ເຈົ້າແຂວງບໍ ເຈົ້າເມືອງບໍ ຫຼືວ່າພໍ່ບ້ານບໍ ເຮົາກໍຄິດວ່າພວກຄະນະຂອງພັກລັດຂອງ ສປປ ລາວນີ້ ມັນເປັນຄະນະພວກເກມເມີສີເທົາ. ແລ້ວເຮົາຊິເວົ້າຈັ່ງໃດນະ ຄົນໃນໂລກນີ້ເຂົາກໍຮູ້ ແມ່ນບໍ່ລະ? ເລື່ອງວ່າປະເທດພະມ້າບໍ ມັນດັງເຂົ້າໄປຫັ້ນ ປະເທດໄທບໍ ດັງເຂົ້າໄປຫັ້ນ ຫຼືວ່າມາແຕ່ໄຊນາບໍ ເຂົ້າມາຫັ້ນ ຫຼືວ່າມາແຕ່ຫວຽດນາມ ເຂົ້າໄປຫັ້ນ ລ້ວນແລ້ວແຕ່ເກມເມີ ປຸ້ນຊາດປຸ້ນແຜ່ນດິນເຮົາທັງສິ້ນ ແມ່ນບໍ່ລະ? ແມ່ນແລ້ວ. ເປັນຫຍັງຄົນລາວເຮົາຈັ່ງໄປຍອມ? ເປັນຫຍັງຄົນລາວເຮົາຈັ່ງໄປສະຫຼະທຸກຢ່າງເພື່ອປົກປ້ອງເຂົາເຫຼົ່ານີ້? ເປັນຫຍັງຄົນລາວເຮົາບໍ່ປົກປ້ອງເອົາປະເທດເຮົາ ແລະ ປົກປ້ອງຊັບສົມບັດຂອງເຮົາ, ກຳຈັດສັດຕູພືດພວກນີ້ມັນອອກຈາກປະເທດເຮົາ? ແລະ ລະຫວ່າງລັດຖະບານຟຣີດອມກັອບເມີນກັບລັດຖະບານ ສປປ ລາວນັ້ນ ຖ້າຊິມາປຽບທຽບກັນນັ້ນ ຄວາມຮູ້ປັນຍານັ້ນ ມັນໄກກັນກັບຟ້າ ແລະ ດິນໃດ໋. ອັນນີ້ເຮົາຢາກໃຫ້ຄົນປະຊາຊົນນັ້ນເຂົ້າໃຈ ເພາະວ່າລັດຖະບານຖ້ຳມັນຊິມີຄວາມຮູ້ຫຍັງ ແມ່ນບໍ່ລະທ່ານ? ແມ່ນແລ້ວ. ມີການກອບໂກຍກິນເທົ່ານັ້ນ ເຫັນເງິນແລ່ນໃສ່ໝົດເທົ່ານັ້ນ ເຫັນໄມ້ແລ່ນຕັດ ເຫັນດິນແລ່ນຂຸດ ບໍ່ມີຢຸດມີຖອຍນີ້. ອັນນີ້ພີ່ນ້ອງ ເຮົາຍັງໄປຍອມເຂົາ ຍັງໄປຕົບມືຊົມເຊີຍນຳເຂົາ ແລະ ຄະນະພັກ ແລະ ລັດ ຂ້າລາຊະການ ທະຫານ ຕຳຫຼວດ ນັ່ງຢູ່ໃນສະພາ ບໍ່ມີຄວາມໝາຍຫຍັງທັງໝົດ. ຄົນທີ່ວ່າມີຄວາມໝາຍນັ້ນແມ່ນແກ້ວຮາໂນ້ຍພຸ້ນ ແມ່ນບໍ່ທ່ານ? ແມ່ນແລ້ວ. ຢູ່ໃນຫັ້ນມີແຕ່ເປັນຕົວແທນເຂົາຊື່ໆ ນັ່ງອ້າປາກຈ່ອງປ່ອງຈ່ຽງແປງຢູ່ຫັ້ນ. ນັ້ນເວົ້າຂຶ້ນມາເບິ່ງ ຄືການທ່ານສົມບັດ ສົມພອນ ທີ່ວ່ານັກພັດທະນາດີເດັ່ນຫາຍຕົວ, ດຣ. ຄຳເຜີຍ ປານມະໄລທອງຫາຍຕົວ ແລະກະທຸກຢ່າງທີ່ວ່າເຂົາອອກມາເວົ້າເລື່ອງບ້ານມັນຈະລົ້ມຈົມເສຍຫາຍນີ້ ທຸກຄົນທີ່ວ່າອອກມາເວົ້ານີ້ແມ່ນຫາຍຕົວໂລດ. ແລະມັນຂ້າຄົນລາວມາ 50 ປີ ຕັ້ງແຕ່ປີ 1975 ຈົນຮອດປັດຈຸບັນນີ້ ຍັງຍອມກົ້ມໜ້າໄປໃຫ້ມັນຂ້າຢູ່. ອັນນີ້ເຮົາຄົນລາວເຮົາບໍ່ມີຈິດສຳນຶກຄິດບໍ່ວ່າ ເລືອດເນື້ອຂອງລາວເຮົານີ້ ຍັງວ່າເປັນຄົນລາວ ໄປບ່ອນໃດກໍຍັງເວົ້າພາສາລາວກັນ ຍັງກິນເຂົ້າໜຽວຈ້ຳປາແດກຢູ່ ຍັງບໍ່ເບື່ອບໍ່ໜ່າຍຢູ່ ແຕ່ເຮົາຄວນຈະເບື່ອວ່າຄອມມູນິດນັ້ນມາປົກຄອງບ້ານເຮົານັ້ນ ມາກຳຈັດປັດຂີ້ຝຸ່ນຢູ່ບ້ານເຮົານັ້ນ ຄວນຈະເບື່ອແມ່ນບໍ່ລະທ່ານ? ແມ່ນແລ້ວ. ອັນນີ້ຍັງໄປຕົບມືຊົມເຊີຍເຂົາຊ້ຳ ເຂົາປຸ້ນກໍປ່ອຍເຂົາປຸ້ນ ເຂົາເຮັດຈັ່ງໃດກໍປ່ອຍເຂົາເຮັດ ຕັ້ງແຕ່ເໜືອຮອດໃຕ້ ບໍ່ມີບ່ອນວ່າງເລີຍ ເປັນດິນເຈັກດິນແກ້ວໝົດ. ໄຮ່ນາໂຕໃດມັນດີ ພູໂຕໃດມັນມີຊັບສົມບັດ ແມ່ນລ້ວນແລ້ວແຕ່ເປັນຂອງເຂົາເບິດ. ແມ່ນລະ. ນີ້ຄົນລາວເຮົາທີ່ມີຄວາມໝາຍຫຍັງກັນ ແຕ່ວ່າເປັນຄົນລາວຢູ່ໃນຫັ້ນກໍໄດ້ ແມ່ນບໍ່ລະ? ບໍ່ມີຄວາມໝາຍຫຍັງເບິດ. ໃນເມື່ອຄົນລາວເຮົາມີຄວາມໝາຍ ຢາກໃຫ້ຄົນລາວເຮົາມີຄວາມໝາຍ ຄື Free Lao Government ອອກມາຊັບພອດກັນ ອອກມາຊ່ອຍກັນກົດໄລກົດແຊ ອອກມາກຳຈັດພວກສັດຕູ ພວກລັດຖະບານຖ້ຳນີ້ໜີຈາກປະເທດເຮົາ ແມ່ນບໍ່ລະທ່ານ? ອັນນີ້ຂ້າພະເຈົ້າຄິດວ່າຄົນລາວເຮົາຄວນຈະມີຈິດສຳນຶກ ປ່ຽນວິທີ ປ່ຽນທິດທາງ ເພື່ອຈະເອົາບ້ານເຮົາຄືນມາ. ມັນບໍ່ແມ່ນຂອງງ່າຍ ມັນບໍ່ແມ່ນຂອງສະບາຍໃດ ການປ່ຽນທິດທາງຂອງປະເທດ. ບ້ານເພິ່ນເມືອງທ່ານເດ້ ມັນບໍ່ນ້ອຍໆໃດ. ອັນນີ້ເຮົາຮຽກຂຶ້ນໄປເຖິງອົງການສະຫະປະຊາຊາດ ຖ້າວ່າຄົນລາວພາຍນອກພາຍໃນເຂົ້າມາຈັບມືຖືແຂນກັນກັບ Free Lao Government ລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍ ມັນກໍງ່າຍນິດດຽວ ແມ່ນບໍ່ລະທ່ານ? ແນ່ນອນແລ້ວ. ມັນກໍງ່າຍນິດດຽວ ທັງນອກທັງໃນເຂົ້າໃຈເຊິ່ງກັນແລະກັນ. ແລ້ວເຮົາຊິປ່ອຍໃຫ້ເຂົາມາປຸ້ນປະເທດເຮົາ ຂຸດບໍ່ແຮ່ແຍ່ບໍ່ຄຳເຮົາໄປອີກຈັກປີ ພີ່ນ້ອງ? ເຮົາຢາກໃຫ້ຄົນລາວເຮົາຕື່ນກະໜົກຂຶ້ນມາວ່າ ໂອ້ ການເສຍຫາຍຂອງປະເທດນີ້ 50 ປີນີ້ ມັນຊິບຫາຍວາຍວອດລະ ມັນບໍ່ມີຫຍັງລະ ສຳລັບຄົນລາວ. ສິ່ງທີ່ມັນມີນະ ມີແຕ່ຄົນພວກແກ້ວພວກເຈັກເທົ່ານັ້ນ. ກໍຄິດເບິ່ງບ້ານເຈັກບ້ານແກ້ວ ມັນຫຼູຫຼາຂະໜາດໃດລະ ແມ່ນບໍ່ລະ? ຖ້າພວກທ່ານທີ່ວ່າຍັງໂງ່ໆປາໆ ຍັງໄປຕົບມືຊົມເຊີຍມັນຢູ່ ເບິ່ງບ້ານເຂົາກັບເບິ່ງບ້ານຄົນລາວເຮົາເບິ່ງ ແລ້ວຕາມພູດອຍເດ້ ແນວມັນເຕະຂຶ້ນໄປຢູ່ບ່ອນໃດມັນສ້າງເຂື່ອນກໍເຕະຂຶ້ນໄປຢູ່ພຸ້ນ ຢູ່ຫຼັງພູພຸ້ນ ບ່ອນຂີ້ຫີນພຸ້ນ ຊິເຮັດຫຍັງກິນໄດ້ ແມ່ນບໍ່ລະ? ແມ່ນແລ້ວ. ມີແຕ່ຊິຕົກພູຕາຍເທົ່ານັ້ນແຫຼະ. ພູຕົວໃດມັນມີສົມບັດ ມັນກໍບໍ່ໃຫ້ຄົນລາວຂຶ້ນໄປອີກເດ້. ບໍ່ມີ. ບ່ອນໃດຕົ້ນໄມ້ດົກໜາປ່າທຶບ ມັນບໍ່ໃຫ້ຄົນລາວອີກ. ມັນແມ່ນຄົນແກ້ວເອົາທັງໝົດ. ແລ້ວເຮົາໃຊ້ໜີ້ເຂົາວ່ານະ ດຽວນີ້ ສປປ ລາວ ຕິດໜີ້ແກ້ວມັນ ໃຊ້ມານີ້ 50 ປີແລ້ວ ຕັ້ງແຕ່ມື້ມັນເຂົ້າມາຍຶດອຳນາດຈາກຝ່າຍຂວາເຮົາ ແລ້ວເບິດເປັນບໍ່? ບໍ່ເບິດເປັນເລີຍນີ້ ແມ່ນບໍ່ລະ? ຍີ່ປຸ່ນໃຊ້ໜີ້ສະຫະລັດອາເມລິກາ ກໍມີແຕ່ 30 ປີ ແມ່ນບໍ່ລະທ່ານ? ລາວນີ້ໃຊ້ໜີ້ແກ້ວນີ້ 50 ປີແລ້ວ ມັນບໍ່ມີເບິດນີ້. ນີ້ເດ້ ມັນເປັນຕາສົງໄສທີ່ສຸດວ່າ ລາວເຮົາຈະກາຍເປັນແກ້ວ, ລາວເຮົາຈະກາຍເປັນເຈັກ, ລາວເຮົາຈະບໍ່ມີປະເທດລາວ. ອັນນີ້ຖ້າວ່າອີກບໍ່ນານມັນຄົງເປັນໄປໄດ້ເດ້ ແມ່ນບໍ່ທ່ານ? ແມ່ນແລ້ວ. ເຮົາຄົນລາວຄວນຄິດເດີພີ່ນ້ອງ, ຄົນລາວຄວນຄິດ. ອັນນີ້ເຮົາທາບທາມໄປພາຍໃນນີ້ ພາຍໃນນີ້ກໍມີແຕ່ເວົ້າເອີນໍຫ້ອງໝົກ ແລະ ມີແຕ່ອອກມາເວົ້າກັບເຮົາ ມີແຕ່ວ່າເວົ້າເລື່ອງເງິນຄຳກຳແກ້ວ. ຖ້າຕ້ອງການປະເທດຕົວເອງມີສິດເສລີ ມີເສລີພາບ ປະຊາທິປະໄຕ ເຮົາຈະໄປເວົ້າຫຍັງເລື່ອງເງິນ? ເຮົາຕ້ອງສະຫຼະຄືພວກຂ້າພະເຈົ້ານີ້ ຟຣີດາວກໍແມ່ນ ຫຼືທະຫານການ ສະຫຼະ ສະຫຼະທຸກຢ່າງເລີຍ ເພື່ອບ້ານເຮົານີ້. ອັນນີ້ມັນບໍ່ມີຫຍັງ. ເພາະສະນັ້ນ ຄົນລາວເຮົາ ທັງນອກທັງໃນ ເຂົ້າໃຈເຊິ່ງກັນແລະກັນ. ຂ້າພະເຈົ້າກະຜູ້ໜຶ່ງທີ່ວ່າຕໍ່ສູ້ມາແຕ່ 75 ຈົນເຖິງປັດຈຸບັນນີ້ ຍັງບໍ່ທໍ້ບໍ່ຖອຍ ແລະ ຄະນະຟຣີດາວກໍແມ່ນຂອງເຮົາ ກະບໍ່ມີທໍ້ມີຖອຍອີກ. ເພາະສະນັ້ນ ລາວຄວນຈະເອົາເປັນຕົວຢ່າງເນາະທ່ານເນາະ. ເຈົ້າ. ເຖິງຈັ່ງໃດກໍຂໍຝາກຄວາມຫວັງນຳພີ່ນ້ອງຄົນລາວທຸກທົ່ວໜ້າເດີ ພີ່ນ້ອງຄົນລາວ. ຂໍລາລົງເທົ່ານີ້ ທ່ານ ດຣ. ພາດີ. ເຈົ້າ ບາຍບາຍ. ຂອບໃຈນຳທ່ານນຳແທ່ງຜູ້ເກົ່າ ລູກເຈົ້າຫຼານເຈົ້າ ເວົ້າແຕ່ຄວາມຈິງພີ່ນ້ອງ ອອກມາເພີ່ມເຕີມ ເພື່ອຢາກໃຫ້ມັນໜັກແໜ້ນຂຶ້ນກວ່າເກົ່າ, ຢາກໃຫ້ຄົນລາວໃນລາວນອກໄດ້ເຂົ້າໃຈວ່າເຫດການທີ່ມັນເກີດຂຶ້ນໃນປະເທດລາວ 50 ປີນີ້ ມັນເປັນແນວໃດ ແລະ ເຮົາຈະແກ້ໄຂແນວໃດ? ເພາະວ່າ 50 ປີນີ້ຍັງບໍ່ມີ ວີ່ແວວທີ່ຈະແກ້ໄຂໄດ້, ມີແຕ່ລະມື້ເລວລົງ ເລວລົງ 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 ພີ່ນ້ອງ. ອັນນີ້ລະມັນຈຶ່ງພາໃຫ້ເຫດການການເມືອງຂອງຝ່າຍສາມເຫຼົ່າທະຫານການນີ້ ມັນຈຶ່ງດຸເດືອດຂຶ້ນມາເລື້ອຍໆ ຍ້ອນເຮົາຢາກເລັ່ງລັດໃຫ້ມີການປ່ຽນແປງຢູ່ໃນປະເທດລາວ. ເຮັດວິທີໃດຈະໃຫ້ມີການປ່ຽນແປງ? ໜຶ່ງ ຖ້າລັດຖະບານ ສປປ ລາວ ບໍ່ຍອມເຂົ້າເຈລະຈາເລື່ອງສົນທິສັນຍາ, ເຮົາກໍຕ້ອງແຊງຊັນ, ຫາວິທີການແຊງຊັນລັດຖະບານລາວໃຫ້ມັນໄດ້. ທີ່ຂ້າພະເຈົ້າພະຍາຍາມທຳຢູ່ໃນທຸກວັນນີ້ ຄືການແຊງຊັນລັດຖະບານລາວໃຫ້ມັນຕາຍໄປເລີຍ. ເໝືອນກັບລັດຖະບານອາເມລິກາແຊງຊັນຄິວບາໃນປັດຈຸບັນນີ້, ເຂົ້າຊິກິນກໍບໍ່ມີແລ້ວຄິວບານະ, ລົດຊິຂີ່ກໍບໍ່ມີນ້ຳມັນໃສ່, ຍົນນີ້ບໍ່ສາມາດອອກເດີນໄດ້ ເພາະບໍ່ມີນ້ຳມັນໃສ່ຍົນ, ເຂົ້າຊິກິນກໍບໍ່ມີ, ໄຟຟ້າຊິໃຊ້ກໍມີຈຳກັດ. ດຽວນີ້ປະເທດຄິວບາບໍ່ມີລົດຂີ່, ໄດ້ຂີ່ລົດສາມລໍ້ລົດຖີບ, ສາມລໍ້ລົດຈັກ ທົ່ວເບິດປະເທດ ພີ່ນ້ອງ. ຍ້ອນຫຍັງ? ບໍ່ມີນ້ຳມັນຊິໃສ່ລົດ. ນີ້ຄືການແຊງຊັນຂອງສະຫະລັດອາເມລິກາ ທີ່ຜັກດັນໃຫ້ລັດຖະບານຄິວບານີ້ລາອອກຈາກຕຳແໜ່ງ ແລະ ຕັ້ງລັດຖະບານໃໝ່ຂຶ້ນມາ. ລັດຖະບານໂຕນີ້ຈະຕ້ອງໄປຈາກອາເມລິກາພີ້ ພີ່ນ້ອງ. ເພິ່ນຈະເອົາຄົນແຕ່ອາເມລິການີ້ໄປປົກຄອງຄິວບາ ຊຶ່ງເປັນຄົນຄິວບາເອງ, ມີສາຍເລືອດຄິວບາ ແຕ່ເປັນຄົນອາເມລິກັນ ພີ່ນ້ອງ, ໄປປົກຄອງຄິວບາເອງ. ລາວກໍຄືກັນ, ຖ້າຫາກວ່າເຮົາສາມາດລວມກັນໄດ້, ສາມັກຄີກັນໄດ້, ສິ່ງດຽວມັນຈະຕ້ອງເກີດ ກໍຄືແບບມັນເກີດຂຶ້ນກັບຄິວບາ, ກໍຕ້ອງປົດຕຳແໜ່ງລັດຖະບານ ສປປ ລາວ ອອກ ແລະ ເອົາຄົນລາວອາເມລິກັນນີ້ເຂົ້າໄປປົກຄອງປະເທດລາວ. ນີ້ຄືຂ້າພະເຈົ້າພະຍາຍາມເຮັດມາ 9 ປີ 10 ປີ, ມັນກໍເຫັນໃກ້ມາ ໃກ້ມາ ໃກ້ມາ ໃກ້ມາແລ້ວ ພີ່ນ້ອງ. ເຫດການມັນກະພໍເປັນໄປໄດ້ ວ່າຊັ້ນຊະ. ເຮົາຕ້ອງແຊງຊັນລັດຖະບານລາວໃຫ້ໄດ້. ດຽວນີ້ແຊງໄດ້, ບໍ່ທັນແຊງຊັນ, ແບນຊື່ໆ. ປັດຈຸບັນນີ້ຄືແບນ, ແບນການຊ່ວຍເຫຼືອທີ່ເຄີຍໄດ້ປີໜຶ່ງ 100 ລ້ານ 1,000 ລ້ານ ບໍ່ໃຫ້ມີ. ແບນບໍ່ໃຫ້ຄົນລາວເຂົ້າມາອາເມລິກາ. ໂອເຄ ພີ່ນ້ອງ, ນີ້ຄືການແບນສ່ວນໜຶ່ງ. ຕໍ່ໄປຈະຕ້ອງແບນການສົ່ງເງິນສົ່ງຄຳ. ຂ້າພະເຈົ້າໄດ້ລົມກັບຄົນລາວຜູ້ໜຶ່ງມາໃນຮ້ານຂ້າພະເຈົ້ານີ້, ລາວກໍວ່າມີບັນຫາແລ້ວດຽວນີ້, ສົ່ງເງິນເຂົ້າປະເທດລາວນີ້ ຊິສົ່ງຄືເກົ່າບໍ່ໄດ້ແລ້ວດຽວນີ້ນະ. ຕ້ອງໄດ້ໄປສົ່ງບ່ອນທີ່ຮູ້ຈັກກັນ. ເຂົາຖາມຫາໂຊໂຊ ເຂົາຖາມຫາເລກຕ່າງໆ. ພວກກິນເງິນເວລແຟນີ້ ພວກກິນເງິນລັດ ອັນນັ້ນ ເສີມເຄາະນີ້ ເສີມເຄາະ ສົ່ງເອງບໍ່ໄດ້ແລ້ວດຽວນີ້ນະ ຕ້ອງໄດ້ຝາກຄົນອື່ນໄປສົ່ງແລ້ວດຽວນີ້ນະ. ເຂົາຖາມຫາເບິດແລ້ວເດ ເຫັນບໍ່ພີ່ນ້ອງ? ມັນເລີ່ມຈະເກີດມາມີຄວາມຈິງແລ້ວ ທີ່ຂ້າພະເຈົ້າຮ້ອງຂໍໄປທາງລັດຖະບານໄວເຮົາ ມັນເກີດແລ້ວ ມັນກຳລັງຈະເກີດຜົນຕໍ່ໄປນີ້. ຫຼັງຈາກແບນເທເລແກຣມໄປແລ້ວ ພີ່ນ້ອງ ລັດຖະບານລາວມັນຈະເອົາຫຍັງມາກິນ? ຄົນລາວທຸກຄົນທີ່ສົ່ງເງິນເຂົ້າປະເທດລາວນັ້ນ ທີ່ເອົາເງິນເສຍອົງຄະ ທີ່ເອົາເງິນເວລແຟນະມາສົ່ງນັ້ນ ຂ້າພະເຈົ້າໄດ້ອະທິບາຍໄປແລ້ວ ເຂົາຈະຈັບມາສອບສວນ ວ່າເງິນເຈົ້າ ຂ້ອຍຊ່ວຍເຈົ້າໄປເດືອນໜຶ່ງ 800 ເຈົ້າໄປເສຍຄ່າເຮືອນເທົ່າໃດ? ເຈົ້າໄປຊື້ເຂົ້າກິນຫຼາຍປານໃດ? ເຈົ້າໃຊ້ນ້ຳມັນລົດຫຼາຍປານໃດ? ເຈົ້າເສຍຄ່າໄຟຫຼາຍປານໃດ? ແລະເງິນຫຼາຍທີ່ເຈົ້າສົ່ງໄປປະເທດລາວ ເຈົ້າເອົາມາແຕ່ໃສ? ເຈົ້າຂາຍຢາເສບຕິດບໍ່ ຫຼືເຈົ້າເອົາມາແຕ່ໃສ? ເຂົາຈະຫາວິທີການປາບປາມຈັບສົ່ງເຈົ້າ. ນີ້ຄືການແບນ ພີ່ນ້ອງ ທີ່ລັດຖະບານຟຣີລາວກັອບເວີເມັນ ຫຼືວ່າສາມເຫຼົ່າທະຫານກ້ານີ້ເຮັດຢູ່ ທຳຢູ່ໃນທຸກວັນນີ້. ແລະຕໍ່ໄປມັນຈະກາຍເປັນແຊງຊັນ. ຖ້າກາຍເປັນແຊງຊັນແລ້ວປຶບ ລັດຖະບານລາວບໍ່ຍອມຖອນຕົວຄືລັດຖະບານຄິວບາ ເຈົ້າກໍຫິວຕາຍ. ແກ້ວຈະສົ່ງເຂົ້າໄປກໍບໍ່ໄດ້, ເຈັກຈະສົ່ງເຂົ້າໄປໃຫ້ກິນກໍບໍ່ໄດ້, ໄທຈະສົ່ງເຂົ້າໄປໃຫ້ກິນກໍບໍ່ໄດ້ ເພາະເຂົາແຊງຊັນແລ້ວ ຕ້ອງປິດປະຕູປະເທດເຈົ້າ. ຄັນປິດປະຕູແລ້ວ ຄົນລາວມັນກໍຕ້ອງຕາຍ ຫິວຕາຍຢາກ ພີ່ນ້ອງ. ຕອນນັ້ນມັນຂຶ້ນກັບລັດຖະບານຄອມມູນິດ ສປປ ລາວ ວ່າຈະເລືອກວິທີການໃດ ຈະເລືອກ ມັນມີສອງອອບຊັນ ຂ້າພະເຈົ້າໄດ້ເວົ້າໄປແລ້ວ. ໜຶ່ງ ຖືກຕ້ອງທີ່ສຸດ ຍຸຕິທຳທີ່ສຸດ ຄືການຮື້ຟື້ນສົນທິສັນຍາວຽງຈັນຂຶ້ນມາໃໝ່ ແລະໃຫ້ມີການເລືອກຕັ້ງລັດຖະບານໃໝ່ ແມ່ນແຟທີ່ສຸດໂຕນີ້. ທັງສອງຝ່າຍອີງໃສ່ໃນໂຄງການ 18 ຂໍ້. ແຕ່ຖ້າລັດຖະບານລາວ ສປປ ລາວ ບໍ່ຍອມປະຕິບັດຕາມໂຄງການ 18 ຂໍ້ ກໍຕ້ອງແຊງຊັນເດັດຂາດໄປເລີຍ ພີ່ນ້ອງ. ຕອນນັ້ນມັນຂຶ້ນກັບພວກເຮົາຊິແອັກທິວິຕີແນວໃດ? ພ້ອມແລ້ວບໍ່? ຄົນລາວ ພັກການເມືອງຕ່າງປະເທດພ້ອມແລ້ວບໍ່ ທີ່ຈະແອັກຊັນ? ໂອເຄ ໃຫ້ເຂົ້າໃຈເລື່ອງການເມືອງ. ບໍ່ແມ່ນຈະເວົ້າລອຍໆ ເອົາແຕ່ຄວາມຮູ້ມາອວດອ້າງໝູ່. ໂນ ເຮົາບໍ່ຕ້ອງການຄົນມີຄວາມຮູ້, ເຮົາຕ້ອງການຄົນສະຫຼາດ. ໃນຍຸກປັດຈຸບັນນີ້ ເຮົາຕ້ອງການຄົນສະຫຼາດ ຜູ້ທີ່ມີຫົວຄິດ ແລະ ປັນຍາທີ່ຈະແກ້ໄຂບັນຫາເລື່ອງວຽກບ້ານການເມືອງນີ້ສາກ່ອນ. ເຮັດແທ້ບໍ່? ທຳຈິງ ທຳຈິງບໍ່? ນີ້ຄືເຮົາຕ້ອງການ. ກ່ອນຂ້າພະເຈົ້າຈະລາໄປໃນມື້ນີ້ ຂ້າພະເຈົ້າຂໍປິດທ້າຍໃນເຫດການທີ່ຂ້າພະເຈົ້າເລົ່າມາກ່ຽວກັບ MOU ນີ້ກ່ອນ. ວ່າສຸດທ້າຍມາເປັນແນວໃດ? ຫຼັງຈາກກອງປະຊຸມມື້ທີສອງເກີດຂຶ້ນໃນປີ 2017 ມີການໂຫວດກັນ ໂຫວດໃຫ້ທຸກພັກການເມືອງນີ້ຂຶ້ນກັບແນວໂຮມ ຂຶ້ນກັບສະພາໂຮມລາວ. ແນວໂຮມແມ່ນລຸ້ນເກົ່າ ໂອເຄ ແລ້ວເພິ່ນຍຸບຈາກແນວໂຮມມາເປັນສະພາໂຮມລາວ ໂອເຄ. ໃຫ້ໃນກົດຂອງ MOU ທີ່ຂ້າພະເຈົ້າວາງແຜນໄວ້ ຄືການໃຫ້ທຸກພັກການເມືອງນີ້ເຊັນເຂົ້າຮ່ວມກັບສະພາໂຮມລາວ, ໃຫ້ສະພາໂຮມລາວນີ້ເປັນຫົວເຮືອໃນທາງດ້ານເດີນການເມືອງ, ເຊິ່ງມີສາມເຫຼົ່າທະຫານກ້າ ຈະເປັນຜູ້ນຳພາທາງດ້ານຮື້ຟື້ນສົນທິສັນຍາວຽງຈັນຂຶ້ນມາ. ເພາະເຮົາຈະໄດ້ແບັກອັບ ເຮົາຈະໄດ້ແຄບິເນັດ ຈະໄດ້ຫຼາຍໆພັກການເມືອງມາສົ່ງເສີມ ໃນການຜັກດັນໃຫ້ມີການເຈລະຈາຮື້ຟື້ນສັນຍາກັບ ສປປ ລາວ ແລະ ກັບລັດຖະບານສາກົນ. ພວກທ່ານຮູ້ບໍ່ ມີຫຍັງມັນເກີດຂຶ້ນ? 99.9% ບໍ່ມີໃຜເຫັນດີ. ເປີເຊັນໜຶ່ງຢູ່ໃສ? ຢູ່ນຳທະຫານກ້າ. ໂອເຄ ພັກນັ້ນກໍຍົກມືຂຶ້ນໃຫ້ຕັ້ງລັດພັກໃໝ່, ບໍ່ໃຫ້ຂຶ້ນກັບສະພາໂຮມລາວ. ພັກນີ້ກໍເຫັນດີໃຫ້ຕັ້ງພັກໃໝ່, ໃຊ້ຊື່ໃໝ່, ບໍ່ຕ້ອງເຂົ້າຮ່ວມກັບສະພາໂຮມລາວ. ນັ້ນຄືການທັບມ້າງ, ນັ້ນຄືການທັບມ້າງ. ຄວາມໝັ້ນຄົງຂອງຊາດ. ໃຫ້ບອກພີ່ນ້ອງ, ນັ້ນຄືການເມືອງແບບເກົ່າໆ ແບບເດີມໆ ແບບບູຮານ. ໃນເມື່ອຄະແນນໂຫວດມັນສູງວ່າໃຫ້ຕັ້ງພັກໃໝ່, ບໍ່ຍອມໃຫ້ຂຶ້ນກັບສະພາໂຮມລາວ, ເພາະຢ້ານສະພາໂຮມລາວເອົາໄປກືນຄົນດຽວ, ເອົາໄປກິນຄົນດຽວ. ການເມືອງສ່ຳນີ້ຍັງບໍ່ເຊື່ອໝັ້ນກັນແລ້ວ, ຈະລະດັບປະເທດຊິໄດ້ສ່ຳໃດ? ພີ່ນ້ອງຄິດນຳກັນ. ຖ້າເຮົາບໍ່ເຊື່ອໝັ້ນໃນຜູ້ທີ່ຮຽກຮ້ອງມາເຂົ້າກອງປະຊຸມ, ຮຽກຮ້ອງມາເຜີຍແຜ່ນະໂຍບາຍ, ເຈົ້າຊິໄປເຂົ້າກັບໃຜ? ສຸດທ້າຍມາກໍໄດ້ຕັ້ງພັກໃໝ່ຂຶ້ນມາ. ພີ່ນ້ອງ, ທ່ານນັ້ນເປັນເລຂາ, ທ່ານນີ້ເປັນເລຂາ, ຜູ້ນັ້ນເປັນເລຂາ, ຜູ້ນີ້ເປັນເລຂາ, ຕັ້ງໃໝ່ຂຶ້ນມາ. ແລະ ປັດຈຸບັນນີ້ພັກໃໝ່ຂຶ້ນມານີ້ ໄປຮອດໃສ? ໄປຮອດໃສດຽວນີ້? ແລະ ສະພາໂຮມລາວໄປໃສ? ໃນເມື່ອສາມເຫຼົ່າທະຫານກ້າບໍ່ແບັກອັບ ບໍ່ຊັບພອດແລ້ວ, ສະພາໂຮມລາວກໍເຢັນເປັນນ້ຳແຂງໄປເລີຍ ພີ່ນ້ອງ, ເພາະມັນເຢັນມາກ່ອນແລ້ວ. ມັນເດືອດຂຶ້ນມາກໍຍ້ອນວ່າສາມເຫຼົ່າທະຫານກ້າເປັນຜູ້ສຸມໄຟໃສ່ນ້ຳມັນໃຫ້ມັນເດືອດຂຶ້ນມາໃໝ່, ແຕ່ກໍຖືກຝ່າຍກົງກັນຂ້າມມາທັບມ້າງອີກ ພີ່ນ້ອງ. ຄັນທັບມ້າງແລ້ວເດີນໜ້າໄດ້ ເຮົາກໍບໍ່ວ່າກັນ. ອັນນີ້ທັບມ້າງແລ້ວເຢັນຢູ່ ປານນ້ຳແຂງ. ນີ້ແຫຼະພີ່ນ້ອງ, ຄິດໃຫ້ຄັກໆ. ບໍ່ແມ່ນຂ້າພະເຈົ້າປະນາມໝູ່ແລ້ວເອົາຕົວເອງດີ ໂນ. ບໍ່ໄດ້ຍຸບເພິ່ນຍໍໂຕ ໂນ. ພວກທ່ານວິໄຈເອົາເອງວ່າຂ້າພະເຈົ້າເວົ້າໄປນີ້ມັນຈິງຂະໜາດໃດ. ແຕ່ດຽວນີ້ ລັດຖະບານຟຣີລາວກັບເວີເມັນນີ້ ເປັນລັດຖະບານທີ່ສືບທອດລັດຖະບານຝ່າຍຂວາ ຝ່າຍລາຊະອານາຈັກລາວ. ພີ່ນ້ອງ ຈະນຳພາແກ້ໄຂການເມືອງໃໝ່ທັງໝົດ ພີ່ນ້ອງ ໃນອະນາຄົດ ເພື່ອໃຫ້ລາວໄດ້ຮັບຄວາມບູລະນະສ້າງສາທຸກແບບການ. ປະຊາຊົນລາວມີງານທຳ, ປະຊາຊົນລາວມີເງິນໃຊ້, ປະຊາຊົນລາວມີພຽງພໍ, ບໍ່ຕ້ອງໄປແນວນອມໜ້າຂໍທານປະເທດອື່ນ. ນີ້ຄືນະໂຍບາຍໂຄງການຂອງລັດຖະບານຝ່າຍຂວາ ຂອງລັດຖະບານຟຣີລາວກັບເວີເມັນ ທີ່ເຮົາຕຽມໄວ້ໝົດແລ້ວ, ນະໂຍບາຍໂຄງການຕ່າງໆ. ໃຫ້ເຂົ້າໃຈ. ພີ່ນ້ອງໄປເບິ່ງສະຖານີຂອງລັດຖະບານ ສປປ ລາວ ແຕ່ລະວັນ, ມັນເວົ້າຫຍັງແດ່? ພວກທ່ານເຂົ້າໃຈບໍ່? ຄົນລາວໃນປະເທດເຂົ້າໃຈບໍ່? ສສ ໃນປະເທດລາວເຂົ້າໃຈຄວາມໝາຍມັນບໍ່? ຊ່ອງສະຖານີຂອງພັກ ເອົາເພງອອກມາມີແຕ່ອອກແຮງງານ, ອອກແຮງງານ, ອອກແຮງງານສາມັກຄີ. ມັນເຄີຍເວົ້າເລື່ອງອື່ນບໍ່? ມັນບໍ່ເຄີຍເວົ້າເລື່ອງອື່ນ. 50 ປີແລ້ວມັນຍັງເວົ້າຄືເກົ່າ, ອອກແຮງງານ, ອອກແຮງງານຢູ່. ຍົວະຍົງໃຫ້ປະຊາຊົນມາອອກແຮງງານ. ອ້າຍລາວກໍອອກມາອອກແຮງງານໃຫ້ມັນ, ອອກແຮງງານຍັງບໍ່ແລ້ວ ອອກເງິນໃຫ້ມັນອີກ. ມັນກໍໄດ້ໃຈມັນແຫຼະພີ່ນ້ອງ. ໂອເຄ, ນີ້ຄືບັນຫາທີ່ວ່າເຮົາຈະປະເຊີນມັນກັບໃນອະນາຄົດ. ຖ້າຫາກອົງການສະຫະປະຊາຊາດມາຖາມ ມັນຈະມີຫຼັກຖານບໍ່ວ່າຄົນລາວໃນປະເທດລາວນີ້ຕ້ອງການຢາກປ່ຽນແປງ? ມັນໄປເບິ່ງໃນຊ່ອງທີວີ ຊ່ອງຂ່າວຕ່າງໆ ໄອ້ຄົນລາວນີ້ຫໍ່ຫໍ່ແຕ່ ສປປ ລາວ ຢູ່, ສ້າງທາງກັບເງິນໂຕເອງ. ເປັນລັກສະນະ ພີ່ນ້ອງ, ນີ້ຄືບັນຫາອີກບັນຫາໜຶ່ງທີ່ເຮົາຍັງຊິປະເຊີນໜ້າກັບມັນ. ຫຼັກຖານຂອງພວກເຮົານະ ພີ່ນ້ອງຄົນລາວໃນປະເທດລາວຕ້ອງຕຽມມ້ຽນ. ຖ້າບັນຫາມັນເກີດຂຶ້ນມາ, ຖ້າເລື່ອງລາວມັນເກີດຂຶ້ນມາ, ພວກທ່ານຕ້ອງມີພະຍານໃຫ້ເຮົາພຽງພໍ ໃນເມື່ອອົງການສະຫະປະຊາຊາດເຂົ້າໄປສອບສວນ ຕ້ອງມີພະຍານພຽງພໍ. ພວກທ່ານຈະມາຕີເຮົາຝ່າຍດຽວບໍ່ໄດ້, ເພາະເຮົາເຮັດຕາມໂຄງການນະໂຍບາຍຖືກຕ້ອງຕາມກົດໝາຍແລ້ວ. ບັນຫາຂອງມັນນະ ປະຊາຊົນລາວພ້ອມແລ້ວບໍ່ ທີ່ຈະເຂົ້າຮ່ວມຂະບວນການ ແລະ ຄັດຄ້ານນະໂຍບາຍຂອງ ສປປ ລາວ ຖ້າເວລາມັນມາເຖິງ? ຄິດ. ຈະໃຫ້ແຕ່ຝ່າຍລັດຖະບານຝ່າຍຂວາທຳງານຝ່າຍດຽວ ມັນບໍ່ຖືກຕ້ອງຕາມກົດໝາຍຂອງສາກົນ. ມັນຕ້ອງນ້ຳສຽງຂອງປະຊາຊົນມາກ່ອນ. ຂ້າພະເຈົ້າຢ້ຳເລີຍວ່າ ນ້ຳສຽງຂອງປະຊາຊົນມາກ່ອນ. ເຈົ້າຈະຮ້ອງດັງປານໃດກໍຕາມ ຖ້າສຽງປະຊາຊົນບໍ່ດັງ ໄປບໍ່ໄດ້ນະ ໃຫ້ເຂົ້າໃຈເນາະ. ເອົາ ຂອບອົກຂອບໃຈໃນຄ່ຳຄືນມື້ນີ້ ພົບກັນໃໝ່ໃນວັນສຸກມື້ອື່ນ ວັນທີ 13 ເນາະ ໃນເວລາເດີມ. ຂອບໃຈນຳທ່ານນ້ຳແຂງ ຂອບໃຈນຳທ່ານຜູ້ຊົມ ຂອບໃຈນຳທຸກໆທ່ານທີ່ໃຫ້ຄວາມສົນໃຈໃນການເມືອງຂອງ Free Lao Government. ພົບກັນໃໝ່ ສະບາຍດີ.